ຮໂລ ຮໂລທຸກຄົນ, ມື້ນີ້ເຮົາກະຫ້າຄົນເນາະ, ທັງເບິດພວກເຮົາຫ້າຄົນກະຈະມາເລົ່າປະສົບການການໄປຄອນເອັນໄຮເພັນຢູ່ກຸງເທບເນາະ, ການເຈີເອັນໄຮເພັນຄັ້ງແລກຂອງພວກເຮົາເລີຍ, ກະຈະມາຣີແຄັບໃຫ້ຟັງວ່າຄວາມຮູ້ສຶກເປັນຈັ່ງໃດເນາະ, ເວລາທີ່ເຮົາໄປຄອນ ຫຼັງຈາກຈົບຄອນ ຄວາມຮູ້ສຶກເປັນຈັ່ງໃດເນາະ. ໂອເຄ ກະຂັ້ນແລກຄືເຮົາກະມາແນະນຳໂຕກັນກ່ອນເນາະ, ເລີ່ມຈາກຝັ່ງນີ້ ຝັ່ງນີ້ກ່ອນ. ຊື່ເອເນາະ ແມ່ນເຈ. ໂອເຄ. ໄປຄອນເສີດໂຊນ VIP L. ໂອເຄ ອັນນີ້ຊື່ປູເນາະ ເຈົ້າຂອງຊ່ອງ ແມ່ນຮີຊຶງເນາະ ໄປໂຊນ VIP L ຄືກັນ. ອັນນີ້ຊື່ບີ ແມ່ນຊອງຮຸນ ຈອງວອນ ໄປໂຊນ VIP L ຄືກັນ. ຊື່ໂກຢາ ແມ່ນເຈເຈ ແມ່ນເຈເຈ ແຕ່ວ່າໄປໂຊນດອຍ 2500 ໂຊນ F. ໂອເຄ. ຊື່ເຄບີ ແມ່ນຊອນອູ ຊອນອູແນ່ນະ VIP L ຈ້າ. ໂອເຄ ອັນນີ້ຄືພວກເຮົາສ່ວນຫຼາຍກະທັງເບິດເນາະ ກະສ່ວນຫຼາຍຈະໄປຝັ່ງຊ້າຍຫຼາຍກວ່າ ອັນນີ້ຫັ້ນແຫຼະ. ກະມາເລີ່ມຈາກທຳອິດຄືຊິຣີວິວອີ່ຫຍັງກ່ອນດີ? ໂອເຄເນາະ ກະຂັ້ນແລກຄືຄົນທີ່ວ່າໄປບັດ VIP ເນາະ ກະຊິໄດ້ສິດພິເສດຫຼາຍອັນ ຄືມີອີ່ຫຍັງແດ່ເຄບີ? ມີຫຍັງແດ່? ມີຫຍັງແດ່? ບັດ ອ່ອນກ່ອນ. ໂອເຄ ເອົາບັດອ່ອນ. ອັນນີ້ຈະເປັນໜ້າຕາຂອງບັດອ່ອນ. ຊື່ນຳເດີ. ບັດແຂງ ບັດແຂງ ບັດແຂງ. ໄດ້ບັດອ່ອນແລ້ວກະເຮົາກໍ ມີບັດແຂງແບບນີ້ ບັດແຂງແລ້ວກະ ແລກບັດແຂງ ນີ້ VIP ແລ້ວກະ VIP ປ້າຍຫ້ອຍຄໍ VIP. Wristband wristband sound check. Wristband. ວັນທີຈະເປັນສີສົ້ມ ສ່ວນຂອງວັນເສົາຈະເປັນສີດຳ. ອັນນີ້ຈະຕິດຢູ່ແຂນ. ເຮີ ຂອງວັນທີເປັນສີສົ້ມ ຂອງວັນເສົາເປັນສີດຳ ເຮີ. ແມ່ນໆໆ ທາງຫຼັງ. ແມ່ນແລ້ວ. ບໍ່ ນຶກວ່າອັນນີ້. ເພາະວ່າບັດ VIP ເນາະ ກໍຈະໄດ້ສິດພິເສດ ຄືຜູ້ໃດທີ່ຊື້ VIP ປຶບ ກໍຈະໄດ້ສິດ sound check ໄປໃນໂຕເລີຍຫັ້ນນະ. ມັນກໍພິເສດບ່ອນນີ້ນະ ສຳລັບ VIP. ຖ້າພິເສດສຳລັບ membership ກໍຄື ໄດ້ ເອັນຈິນ ຈະໄດ້ເອັນຈິນໂຊນ ສະຕິກເກີ ສະຕິກເກີ ຊອນອູ. ສະຕິກເກີຢູ່ນີ້. ອັນນີ້ກໍຄືເຂົາເຈົ້າຈະແຣນດອມໃຫ້ ແຣນດອມໃຫ້. ແລ້ວແຕ່ວ່າເຮົາຊິໄດ້ membership. ອັນນີ້ເປັນສະຕິກເກີ ສະຕິກເກີ ອັນນີ້ ນີ້ຈະມີລາຍມືຂອງສະມາຊິກເປັນພາສາໄທນຳ. ເຂົາເຈົ້າຈະຂຽນພາສາໄທ. ເຂົາເຈົ້າຈະຂຽນເອງ. ທັງຮູບນະ. ອຸ້ຍ ອຸ້ຍ ອຸ້ຍ. ອັນນີ້ກໍຊິເປັນສິດຄ່າວໆຂອງບັດ VIP ກໍຊິໄດ້ປະມານນີ້ເນາະ. ຕໍ່ມາແມ່ນການຣີວິວບັນຍາກາດລວມໆ ພາບລວມໃນຄອນເນາະ. ໃນຄອນກໍຄືຄົນຫຼາຍມາກ ຄົນຫຼາຍ ມາກ ແດດແຮງພ້ອມ. ແມ່ນ ແດດຫຼາຍ ໄທແບບ ກຸງເທບແບບຮ້ອນແຮງ. ກຸງເທບຮ້ອນ. ແຕ່ວ່າດີບ່ອນທີ່ວ່າອິມແພັກເຂົາເຈົ້າກໍມີແບບຮ້ານແບບອາຫານແບບຫຼາຍໆອັນ ໃຫ້ຢູ່ ແບບບໍ່ຕ້ອງກັງວົນວ່າມັນຈະບໍ່ມີຂອງກິນນະ ມັນມີແນ່ນອນ ມັນມີແບບຮ້ານເປັນສິບໆຮ້ານຢູ່ຫັ້ນເລີຍ. ເລືອກໄດ້ເລີຍຈ້າ. ອ້ອມຫັ້ນແບບມີເບິດເລີຍ. ທາງຂ້າງກໍມີເປັນແບບຮ້ານທີ່ເປັນຮ້ານອາຫານໂດຍສະເພາະ. ແມ່ນ ເຊເວັ່ນ ຄືສະບາຍມາກນະ. ສະບາຍ. ຄອນອິມແພັກນີ້ສະບາຍມາກ. ໄປຄອນບໍ່ຕ້ອງຄິດຍາກ. ແມ່ນໆ. ຢ້ານວ່າຊິອົດຢາກຫຍັງ ຢ້ານແຕ່ບໍ່ມີເງິນຊື້. ເອົາດີໆ ເຮົາກໍບໍ່ຄ່ອຍຢາກຫຍັງດອກ. ໄປແທ້ກໍບໍ່ໄດ້ຫຍັງ ເມື່ອຍລະ ຍ່າງອ້ອມມັນກໍເມື່ອຍລະ. ແລ້ວມັນກໍຈະມີເດຣສໂຄດເນາະ ເປັນວັນເສົາແມ່ນສີຟ້າ ວັນອາທິດແມ່ນສີສົ້ມເນາະ ກໍແບບປ້າທຸກຄົນແບບ ຈັດເຕັມ ປະໂຄມ ປະໂຄມຈ້າ. ແຕ່ງໄປຂ້າກັນ. ຄືແບບແຕ່ງໄປຂ້າກັນ. ແມ່ນ. ໄມ່ ເຮົາວ່າເຮົາຄິດ ແມ່ນ ເຈີເລີຍເຂົາເຈົ້າ ໂອ້ຍ ຄື ຖ້າໃຜຊິໄປຄອນນະ ແຕ່ງໂຕແບບ ສົມມຸດເຮົາຄິດວ່າແຕ່ງໂຕປະມານນີ້ແມ່ນ 100 ເປີເຊັນແມ່ນບໍ່ ເຮົາຕ້ອງແຕ່ງໄປມັນ 1000 ເປີເຊັນ. ຄູນໄປອີກ ຄູນເລີຍ ຄູນອີກ ຄູນ 10. ຄອບແຮງຫຼາຍແຮງດີ. ແບບ ໂອ້ໂຫ ແຕ່ລະຄົນ ເພາະວ່າເຖິງເຮົາຈະເວີແລ້ວ ແຕ່ມັນມີຄົນ ມີຄົນທີ່ເວີກວ່າ ອີກຫຼາຍ. ຄົນໄທເວີ. ເວີ ຄົນໄທ ເວີ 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 ເວີຈິງ ແຕ່ງໂຕແບບບໍ່ມີໃຜຍອມໃຜ. ໄມ່ ແຕ່ຄອນແບບຊຸດນີ້ມັນຄັກບ່ອນທີ່ແບບວ່າ ຮູ້ສຶກວ່າແບບເທຣນການແຕ່ງໂຕອີ່ຫຍັງມັນກໍແບບທັນສະໄໝຂຶ້ນ ແລ້ວເຄື່ອງເຮົາກໍຊອກງ່າຍຂຶ້ນ ແລ້ວກໍແບບເອັນຈີນແຕ່ລະຄົນກໍແບບວ່າແຕ່ງໂຕແບບຕາມແບບທີມເພງ ເປັນແບບສິນລະປິນ ແບບ ອຸ້ຍ ນຸ່ງຊຸດນີ້ ນຸ່ງຊຸດນີ້ ຈັ່ງຊີ້ ແບບເຮົາຫຼຽວໄປເຮົາກໍຮູ້ເລີຍວ່າແບບ ອຸ້ຍ ມາຈາກເພງໃດ ຜູ້ນີ້ ເວນຜູ້ນີ້. ໃຊ່ໆ ຈິງ ອັນນີ້ ມັນຄັກບ່ອນນີ້. ມັກເດຣສໂຄດຊຸດແດງແຮງ ຢາກແຕ່ງ. ອາຈານແດງ. ອຸ້ຍ ຄົນແຕ່ງຫຼາຍນະ ແບບ ຄົນແຕ່ງຫຼາຍນະ. ໄມ່ ແຕ່ຮູ້ສຶກວ່າໄປຄອນຊຸດນີ້ແບບແຕ່ງໂຕແບບຄັກ ແບບ ແຕ່ງມ່ວນ ມ່ວນແຮງ. ມ່ວນແຮງ ເພາະເຮົາຮູ້ຈັກ ຕອນອິດຄິດວ່າແບບຊິອາຍ ແຕ່ວ່າ ເອີຍ ບັດໄປ ເອີ ມັນບໍ່ມີໃຜສົນໃຈເຮົາຂະໜາດນັ້ນແຫຼະ. ຄົນເຂົາກໍແຮງແບບອັນນັ້ນກວ່າ. ດ້ວຍຄວາມທີ່ແບບແຕ່ງເປັນໝູ່ກັນອີ່ຫຍັງແດ່. ພວກເຮົາແຕ່ງເປັນຊູຮາ 10 ຄົນ. ແຕ່ງເປັນຊູຮາ ມີຄົນມາຖ່າຍຮູບນຳເດີ ມີຄົນມາຖ່າຍຮູບນຳ. ຊຸດເຮົາສວຍແຮງ. ຄືແບບຄວາມສ້າງເລື່ອງແບບໄປລົມນຳໝູ່ໃນທະວິດເຕີ ເຂົາເຈົ້າຈົນແບບ ເອະ ຄຸ້ນໆ ຄືວ່າເຫັນແບບຄົນໃສ່ຊຸດຊູຮາແບບເປັນແກ້ງໄປນຳກັນຫັ້ນນະ ແບບກໍເລີຍແບບ ເອີ ໜ້າຈະແມ່ນເຮົາແລ້ວແຫຼະ. ເຊິ່ງແມ່ນເຮົາ ເຊິ່ງແມ່ນເຮົາອີ່ຫຼີ. ມັນກໍໜ້າຈະແມ່ນ ເພາະວ່າແບບແຕ່ງໄປນຳກັນແບບຫຼາຍຄົນແຮງ. ເບິ່ງຄວາມສ້າງເລື່ອງກໍຄືແບບເປັນກຸ່ມຊີ້ແຫຼະ. ເປັນກຸ່ມເລີຍ 10 ຄົນ ເປັນກ້ອນເລີຍ ຊຸດຊູຮາເປັນກ້ອນເລີຍ ແລະຍ່າງກັນໄປເປັນກຸ່ມແບບນັ້ນລະ. ອ້ອມໆອິມແພັກເນາະ ຈະມີປ້າຍ ປ້າຍໂປຣເຈັກ ເຊິ່ງແຕ່ລະປ້າຍງາມແຮງ ແອບເສຍດາຍທີ່ຖ່າຍບໍ່ໝົດ ແຕ່ວ່າ ອັນນີ້ບໍ່ໄດ້ຖ່າຍເລີຍ. ອັນນີ້ບໍ່ໄດ້ຖ່າຍ ໂປຣເຈັກເຈຢູ່ແສນພຸ້ນນະ. ງາມ ງາມ. ແມ່ນ ແລ້ວສິນລະປິນເຂົາເຈົ້າຂີ່ມາ ເຂົາເຈົ້າກໍເຫັນ ແບບປະທັບໃຈວ່າແບບ ອຸ້ຍ ແບບແຟນຄລັບ ແຟນຄລັບເຮັດໃຫ້ ເຮັດໃຫ້ ສອງຄົນຖ່າຍລົງ ແລ້ວມີຄົບເມມເບີແບບເປັນແຍກ ເປັນແຍກ ເຮົາເມນຜູ້ໃດເຮົາກໍໄປຖ່າຍ ແບບເຮົາສາມາດແບບໄປເລາະຖ່າຍ ຂອງນ້ອງເຈງາມແຮງ. ມີຕະຫຼາດດ້ວຍ. ບໍ່ຕ້ອງຫ່ວງແບບວ່າຊິບໍ່ມີຫຍັງໃຫ້ເລາະ ແຕ່ຊິນັ່ງ ບໍ່ໄດ້ເຂົ້າຄອນ ໄປຊື່ໆກໍຍັງມ່ວນ. ແມ່ນ ໄປເລາະຫຼິ້ນຊື່ໆນະ ກໍເບິດມື້ແລ້ວ. ຈັງຫວະນັ້ນແບບຢາກແຍກລ່າງເລີຍ. ເລາະເກັບຂອງແຈກກໍໄດ້ ຫຼືອາດຈະໄປຊັອບປິງ ຊັອບປິງນຳອັນຕະຫຼາດ ຕະຫຼາດນັດ ຂອງຖືກຫຼາຍ. ຕະຫຼາດນັດເຄປັອບ. ອັນນີ້ໄດ້ບັ້ມ ໄດ້ບັ້ມ ບັ້ມຫຍັງເກາະ ເດລມາ. ເດລມາ ເດລມາ 300 ບາດ ເຊິ່ງ ຖືກເວີ ຄຸ້ມ ຄຸ້ມ ບັ້ມໂປແກະ 300 ບາດ ແຕ່ວ່າມັນຕຳໜິໜ້ອຍໜຶ່ງ ແຕ່ກໍຮັບໄດ້ແຫຼະ 300 ບາດໜຶ່ງ ເອົາຫຍັງຫຼາຍ ຄຸ້ມສຸດໆ. ນີ້ ແລ້ວກໍມີຂອງແຈກດ້ວຍ ຂອງແຈກໜ້າຮັກ. ແມ່ນ ແຟນຄລັບແບບໜ້າຮັກນະ ເຖິງແມ້ວ່າຈະແບບວ່າບໍ່ໄດ້ຮູ້ຈັກກັນ ຫຼືວ່າແບບເວົ້າຄົນລະພາສາກັນ ແຕ່ແບບມັນກໍສາມາດແບບສື່ສານກັນໄດ້. ແມ່ນ ບໍ່ຕ້ອງ ບໍ່ໄດ້ຖາມຊື່ເລີຍ ຄຳແລກທີ່ຖາມກໍຄື ເມນໃຜ ມັກໃຜ ມັກໃຜ ມາຈາກໃສ. ແຄ່ນັ້ນເຮົາກໍສາມາດແບບສະໜິດກັບເຂົາເຈົ້າໄດ້ແລ້ວ. ຈິງ ແບບຈອຍແຮງ. ແລ້ວກະສຳລັບ VIP ເນາະ ເຮົາຈະຕ້ອງໄດ້ເຂົ້າຄອນກ່ອນແບບບັດປົກກະຕິ ເພາະວ່າເຮົາຕ້ອງໄດ້ເຂົ້າໄປຊາວເຊັກ ເຊິ່ງວ່າແຖວຊາວເຊັກຫັ້ນແມ່ນຈະເປີດຕັ້ງແຕ່ 11 ໂມງເຄິ່ງແມ່ນບໍ່? ປະມານ 11 ໂມງເຄິ່ງ ຫາ 1 ໂມງ ປະມານ 1 ໂມງເຄິ່ງ ແລ້ວກະແຖວຊາວເຊັກເຂົາເຈົ້າກໍຈະເລີ່ມຣັນເຂົ້າໄປ ເຊິ່ງວ່າຜູ້ໃດທີ່ວ່າແບບເຂົ້າຊາວເຊັກກໍຄືຈະຕ້ອງໄດ້ຢືນຕັ້ງແຕ່ແບບເຂົ້າທຳອິດຈົນຈົບຄອນເລີຍຫັ້ນນະ. ປະມານນີ້ ແລ້ວກະເຂົ້າໄປກະຕ້ອງໄດ້ໄປຢືນຖ້າໜ້ອຍໜຶ່ງ ແລ້ວກະປະມານ 2 ໂມງເຄິ່ງເນາະ ແມ່ນບໍ່? ແມ່ນ ສິນລະປິນເຂົາເຈົ້າກໍມາແບບ ເຂົາເຈົ້າຈະແຕ່ງໂຕແບບວ່າເປັນແບບຊຸດແບບທຳມະດາ ເຂົາເຈົ້າແບບທີ່ແບບວ່າເຮົາບໍ່ຄ່ອຍໄດ້ເຫັນກັນນະ ແລ້ວກະ casual. ແມ່ນ ແລ້ວກະເຂົາເຈົ້າຈະມາຊ້ອມປະມານແບບ ເຂົາເຈົ້າຈະມາໂຊໃຫ້ເຮົາເບິ່ງປະມານສາມສີ່ເພງເນາະ ເປັນເພງທີ່ແບບ ຄືບາງເພງແບບ ຄືແບບ Not for Sale ທີ່ຢູ່ໃນຄອນ ເຮົາກໍອາດຈະເຫັນແບບສັ້ນໆ ແຕ່ວ່າຮອບຊາວເຊັກເຂົາເຈົ້າຈະໂຊແບບເຕັມເພງເລີຍ. ມັນດີມາກ. ເຂົາເຈົ້າຈະມາຫຼິ້ນກັບແຟນຄລັບ. ຄືຂອງເຮົາ ຂອງເຮົານີ້ຈະແມ່ນເພງ Paradox ເນາະ ແລ້ວກະມີເພງ Not for Sale Go Big Go Home ສະຫຼຸບກໍຄື Go Big Go Home ໄດ້ຟັງປະມານສາມເທື່ອ ສາມຮອບມື້ນັ້ນ. ຄືຮອບຊ້ອມ ແລ້ວກະຮອບປົກກະຕິ ປົກກະຕິ ແລ້ວກະເປັນຮອບເອັນຄໍພິເສດອີກ. ແຮງມາກ ເພງນີ້ໄດ້ຟັງມາສາມຮອບ. ແມ່ນ. ແລ້ວກະແບບຊ່ວງຊາວເຊັກ ຄືສິນລະປິນກໍຈະຫຼິ້ນກັບແຟນຄລັບ ແບບຫຼິ້ນແບບວ່າມີການສົ່ງແບບ ເຂົາເຈົ້າເອີ້ນຫຍັງ ມີໂມເມັນ ມີອີ່ຫຍັງຊີ້ນະ. ແລ້ວມັນພິເສດບ່ອນທີ່ແບບວ່າ ມັນຮອບຊ້ອມຈະມີແຕ່ບັດ ສະເພາະບັດ VIP ແບບສອງຟາກ VIP L VIP R ເຂົ້າໄປ ແບບມັນຈະແບບ ແຟນຄລັບມັນຈະແບບບໍ່ໄດ້ຫຼາຍ ຄືແບບຕອນໂຊຄອນເສີດ ເຂົາເຈົ້າກໍເລີຍແບບເຊີວິດເຮົາແບບເຕັມທີ່ນະ. ຈິງ ແຟນເຊີວິດດີຈິງຕອນຊາວເຊັກ. ບັດນີ້ມາຣີວິວຮອບຊ້ອມ ຣີວິວຮອບຊ້ອມແບບສຳລັບສິນລະປິນແຕ່ລະຄົນເນາະ ເລີ່ມຈາກຈອງວອນ ຮອບຊ້ອມຮູ້ສຶກເປັນແນວໃດ? ສຳລັບຈອງວອນອັນນີ້ແບບຕອນຮອບຊ້ອມຄືແບບໜ້າຮັກນະ ເປັນແບບໂຕກົມໆ ແລ້ວລາວໃສ່ເສື້ອສີຂາວ ແບບເປັນເສື້ອຮູດສີຂາວ ແລ້ວມັນແບບເປັນຕາຮັກ ແລ້ວລາວກໍແບບຫຼິ້ນກັບແຟນຄລັບອີ່ຫຍັງຫັ້ນນະ. ມື້ນັ້ນລາວເອົາຜົມລົງດ້ວຍ ໜ້າຮັກມາກ. ຈິງ ເປັນຈອງວອນ ບ່າກວ້າງ ບ່າກວ້າງ ຄໍໜາມາກແມ່. ຈອງວອນ ເວົ້າລວມ ໆ ແບບເຫັນໄກມາກ ແບບວ່າລະດັບ ໄກມາກ ລະດັບສາຍຕາເຮົາອະ ມັນຈະເຫັນແບບໃກ້ກວ່າທີ່ເຮົາເຫັນໃນກ້ອງອະນະ. ໃນກ້ອງເລີຍ. ໂອເຄ ອັນນັ້ນແມ່ນຈອງວອນ ຕໍ່ມາແມ່ນຮີຊຶງ. ໂອ້ຍ ຕົວບິດາ ຕົວພໍ່ ຕົວບິດາມາກ. ແລ້ວມື້ນັ້ນລາວ all black ຕົວແດດ ຕົວອາປ້າ ຕົວອາໂບຈີ father father ຕົວແປະ ຕົວໂບ ຕົວໂບ ຕົວປະແປະ ຕົວປະປະ ຕົວປະ ຕົວແປະ. ໄມ່ ຮີຊຶງສຳລັບອັນນີ້ຄືແບບ ເຫັນໃນຮູບເປັນຈັ່ງໃດນະ ຕົວແທ້ຄືແບບເປັນຈັ່ງຊັ້ນເລີຍ ແບບໂຄດຫຼໍ່. ແລ້ວຮີຊຶງຄືຫຼໍ່ຈິງ ເຫັນເຂົາເຈົ້າເວົ້າຕັ້ງແຕ່ວັນເສົາອະ ແບບ ຮີຊຶງອອກມານະຕາຍແນ່ ຈັ່ງຊີ້ຫັ້ນນະ ແບບວ່າຫຼໍ່ໆແຮງນະ ເຊິ່ງແບບຕົວແທ້ກໍເປັນຈັ່ງຊັ້ນນະ ແພວພາວມາກ ແພວພາວ ຊົງຫຼິ້ນຫູຫຼິ້ນຕາແບບ ແຕ່ຄິດວ່າບໍ່ໄດ້ຕ່າງຈາກກ້ອງຂະໜາດນັ້ນເນາະ. ຮູ້ສຶກວ່າກະຫຼໍ່ ແບບໃນກ້ອງມັນກະຫຼໍ່ແລ້ວ ຄວາມຄິດເຮົາກໍຄືແບບຮີຊຶງແບບປ້າແບບໂຄດຫຼໍ່ແບບສຸດໆເລີຍຫັ້ນນະ ພໍໄປເຫັນຕົວແທ້ກໍ ແບບນັ້ນເລີຍ ແບບທີ່ແບບເຮົາຄິດອີ່ຫຼີນະ ຕົງປົກ. ແມ່ນ. ແລ້ວລາວ all black ອີກ ມື້ນັ້ນແບບ ໄມ່ ແພວພາວ ສຸດຍອດ. ອັນນີ້ຖ່າຍໄດ້ແຕ່ຕອນລາວເລື່ອຍອະ ບໍ່ຮູ້ວ່າແບບ ປົກກະຕິ ຕ້ອງຖ່າຍແຕ່ຕອນລາວເລື່ອຍ ຫຼືວ່າລາວເລື່ອຍຕະຫຼອດເວລາ. ລາວເລື່ອຍເປັນປົກກະຕິ. ຕໍ່ໄປແມ່ນ ຕໍ່ໄປ ເຈ. ເຈກໍຕ້ອງໃຫ້ເປັນເຈປະ. ສຳລັບເຮົາ ເຈຕອນຮອບຊ້ອມຍັງແບບຍັງຮູ້ສຶກວ່າແບບບໍ່ຄ່ອຍເຫັນປານໃດ ແຕ່ວ່າແບບຕອນທີ່ແບບ ເຂົາເຈົ້າທັກແບບຫຼັງຈາກທີ່ເລີ່ມຄອນແລ້ວຫັ້ນນະ ແບບ ປ້າ ແບບຫຼຽວໄປແລ້ວແບບເປັນຈັງຫວະທີ່ແບບວ່າຢູ່ໃນຫຼຸມ ເຂົາເຈົ້າແບບແຫວກໃຫ້ເຮົາແບບເຫັນແບບເຈພໍດີເລີຍຫັ້ນນະ ແບບຮູ້ສຶກວ່າແບບ ແບບຂາວ ແບບອໍຣາ ແບບຫຼໍ່ກວ່າທີ່ແບບຄິດຫຼາຍເລີຍ ແບບຄົມເລີຍ ແບບຫຼຽວໄປແລ້ວເຫັນແບບສັນກາມແບບນີ້ເລີຍ ແລ້ວກໍແບບດັງແບບ ຄົມສັນ ຄົມສັນ ໜ້າເປະເລີຍ. ວ່າລາວຍິ້ມແລ້ວແບບ ໂອ້ໂຫ ນ້ອຍ ແບບ ຮູ້ສຶກວ່າ ເຂົ້າໃຈເລີຍວ່າແບບ ເນາະ ເຈັກ ເຈັກ ເຕັກຄື ເຕັກຄື ເຈັກນະແບບ ວ່າໄງ ໄມ່ ຈັງຫວະແລກທີ່ອັນນີ້ເຫັນເຈັກນະ ເຈັກເປັນຄົນແລກເລີຍທີ່ວ່າແລ່ນຂຶ້ນມາຈາກເວທີເທິງແມ່ນບໍ່? ແລ້ວແບບມັນເປັນຈັງຫວະທີ່ເຈັກມາແລ້ວເຈັກແລ່ນເຂົ້າມາທາງອັນນີ້ເລີຍແມ່ນບໍ່? ແລ້ວແບບມັນເປັນແຫວກຈັ່ງຊີ້ຫັ້ນນະ ແລ້ວດ້ວຍຄວາມທີ່ແບບເຈັກລາວເປັນຄົນທີ່ຫຼໍ່ຄົມມາກໆ ແລ້ວແບບຮູ້ສຶກວ່າພາບລາວມັນເປັນ 8K ອະ ທຸກຄັ້ງທີ່ແນມໄປນະ ພາບລາວເປັນ 8K ແລ້ວແບບຕາມັນໂຟກັສອັດຕະໂນມັດອະ ແລ້ວຄືແບບເຈັກໂຄດຫຼໍ່ເລີຍ ແບບມື້ນັ້ນເຈັກແບບເປັນຜົມ ເອົາຜົມຂຶ້ນ ໜ້ອຍໜຶ່ງອະ ແບບຫຼໍ່ມາກ. ແມ່ນ ຮອບຊ້ອມໃສ່ເສື້ອ ຫຼໍ່ມາກ ເສື້ອຕັດອ້ອຍ ຝຣັ່ງທີ່ຈິງໃຈເລີຍວ່າ ຝຣັ່ງທີ່ຈິງໃຈເວີ ທັງສອງໜຸ່ມເຂົາເຈົ້າເວົ້າສຽງດຽວກັນເລີຍວ່າແບບ ຝຣັ່ງທີ່ຈິງໃຈ. ຕອນຮອບຊ້ອມແລ້ວເຈັກແບບ ໂອ້ໂຫ ແບບ ເຈັກຈິງ ຫຼິ້ນແຟນເຊີວິດໂຄດຫຼາຍເລີຍ ແລ້ວລາວຈະຍ່າງມາໃກ້ໆຫັ້ນນະ ແລ້ວແບບ ປ້າ ອັນນີ້ເປັນຊິໄດ໋ແບບ ເຈັກຊີ້ນະ. ແລ້ວຕອນທີ່ຖ່າຍເຈັກນະ ແທບຈະບໍ່ຕ້ອງແບບປັບກ້ອງເລີຍອະ ແບບຮູ້ສຶກຄືແບບດູດ ໄຟແບບມັນສົ່ງ ທຸກຢ່າງສົ່ງ ໄປໃສ່ເຈັກເລີຍອະ. ເຈັກແບບຫຼໍ່ກວ່າໃນກ້ອງຫຼາຍ ແບບຫຼາຍ ຫຼາຍແຮງ ແລ້ວເຈັກເປັນຄົນ ເຈັກເປັນຄົນທີ່ຍ່າງມາໃກ້ເວທີ ແບບໃກ້ບ່ອນຄົນເບິ່ງແບບທີ່ສຸດເລີຍຫັ້ນນະ ເຮົາເຫັນແບບຄລິບແບບ ປ້າ ແບບໃກ້ ແມ່ນ VIPL ນີ້ກໍຄືແບບເຈັກແບບ ຕອນເຂົາເຈົ້າຍ່າງອອກມາ ໄດ້ຕະຫຼອດເລີຍ ແຕ່ຊາວເຊັກຫັ້ນກໍຄືແບບ ເຈັກ ເຫັນເຈັກກ່ອນໝູ່ ແມ່ນ ອັນນີ້ຄືກັນ ໄມ່ເປັນແບບ ເປັນ ໄມ່ຢ່າງນີ້ແລ້ວນະຄະ ໄມ່ຢ່າງນີ້ແລ້ວນະຄະ ຈະແບບ ແລ້ວຄົນເບິດຫຼຸມພ້ອມພຽງເວົ້າເປັນສຽງດຽວກັນຄື ຝຣັ່ງທີ່ຈິງໃຈ. ແມ່ນ ໄມ່ ຝຣັ່ງຈິງ ເຈັກໂຄດຝຣັ່ງເລີຍ ໂຄດຫຼໍ່. ຕໍ່ໄປ ຊອງຮຸນ ຕໍ່ໄປ ຊອງຮຸນແບບ ຫຼໍ່ ເມັນຊອງຮຸນ ໄມ່ ຄືຊອງຮຸນ ໂອ້ຍ ເລື່ອງເຍອະມາກເລີຍທີ່ ຄືແບບຊອງຮຸນຕອນຊາວເຊັກເນາະ ລາວຈະເປັນໃສ່ຊຸດ ເປັນເສື້ອເຊີດເນາະ ແລ້ວແບບດ້ວຍຄວາມທີ່ລາວຂາວ ລາວຂາວຈົນວ່າມັນແບບຕາພ້າ ຄືປຽບທຽບ ແມ່ນ ເຈັກ ເຈັກແບບ ເກືອບບໍ່ໂຟກັສເລີຍ ກ້ອງ ໂອເຄໃຊ່ໄໝ ແລ້ວຊອງຮຸນນະກໍຄືແບບມົວໄປເລີຍອະ ຄືແບບຕາມັນພ້າໄປເລີຍ ແລ້ວແບບທຸກຄັ້ງທີ່ແບບເອົາກ້ອງໃສ່ຫັ້ນນະ ມັນຈະເປັນແບບແສງວາບເລີຍນະ ແບບປັບໂຟກັສໂຄດ ຕ້ອງໄດ້ດຶງແສງລົງ ຕ້ອງໄດ້ດຶງ. ຮູ້ສຶກວ່າຕອນຊາວເຊັກອັນນີ້ນະ ຊອງຮຸນຫຼໍ່ຈົນແບບ ອັນນີ້ຢ້ານແບບໄປເປັນມີໄພເລີຍ ຢ້ານແບບອັນນັ້ນເລີຍ ຄືແບບຊອງຮຸນຫຼໍ່ຈິງ ຮູ້ສຶກວ່າໂຕແທ້ຊອງຮຸນລາວຈະແບບ ຫຼໍ່ອໍຣາ ອໍຣາ ລູກຫຼໍ່ກະຍອມຮັບວ່າລູກຫຼໍ່ ເອີ ແມ່ເຈັກ ຫຼໍ່ຈິງ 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 ແມ່ເຈັກຍອມ ຮັບວ່າລູກຫຼໍ່ ຫຼໍ່ຈິງ ແຕ່ວ່າຮູ້ສຶກວ່າດ້ວຍຄວາມທີ່ຊອງຮຸນລາວແບບວ່າ ຈັ່ງໃດວະ ໜ້າລາວຫວານ ລາວເປັນຄົນທີ່ແບບມີແກ້ມບ່ອນນີ້ຫັ້ນນະ ແລ້ວພໍແບບ ນອກຈາກຕອນທີ່ລາວແອັກຫັ້ນນະ ໃນຄອນຮູ້ສຶກວ່າລາວແບບໜ້າຮັກອະ ມັນຈະເປັນແບບແກ້ມ ແລ້ວເຊິ່ງແບບ ດ້ວຍຄວາມທີ່ຊອງຮຸນລາວເປັນຄົນຂີ້ເຂີນປະ ແລ້ວແບບຍາມຫຼິ້ນອີ່ຫຍັງຊີ້ນະ ລາວຈະເປັນແບບໜ້າເຂີນນະ ມັນກໍຈະ ໃຫ້ແຕ່ຮຸນຫຼໍ່ໆນະ. ຕໍ່ໄປ ຊອນອູ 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 ຊອນອູໜ້າຮັກ ໜ້າຮັກຈິງ ໜ້າຮັກແບບ ຕົວຈິງໜ້າຮັກ. ແມ່ນ ໜ້າຮັກກວ່າແບບໃນກ້ອງທີ່ແບບອີກຫັ້ນນະ ໜ້າຮັກກວ່າທີ່ຄິດອີກ. ລາວນຸກນິກ ໂມເມັນກັບຊອນອູດ້ວຍນະ. ໄມ່ ຊອນອູຮອບຊ້ອມແບບຊິຟີລແບບຫຼິ້ນກັບແຟນຄລັບແບບຫຼາຍແຮງ ແລ້ວຍິ້ມແຈກຄວາມສົດໃສແບບ ແລ້ວຊອນອູກໍເປັນອີກຄົນໜຶ່ງທີ່ກ້ອງບໍ່ໂຟກັສເລີຍ ເພາະວ່າລາວຂາວ ຂາວແຮງ ຂາວແຮງ. ໃຊ່ ຊອນອູກໍຄືແບບລົດແສງລົງຈຳໆອະ. ຊອງຮຸນກັບຊອນອູນີ້ແຫຼະບໍ່ຄ່ອຍໄດ້ຄລິບເລີຍ ເພາະວ່າແບບ ປັບແສງບໍ່ທັນ ປັບແສງຍາກ ບໍ່ທັນອີ່ຫຼີ. ໄມ່ລະ ນຸບນິບ ນຸບນິບທີ່ສຸດເລີຍ ຊອນອູ. ຕໍ່ໄປ ນິກກີ້ ນິກກີ້ ໂອ້ ກໍແບບສູງ ສູງມາກ ແບບຊິວ່າຈັ່ງໃດວະ ຜູ້ໃຫຍ່ຫັ້ນນະ ຄືແບບ ຄືຜູ້ບ່າວເລີຍອະ ແບບບໍ່ແມ່ນນ້ອງແລ້ວ ຕອນຢູ່ໃນຄອນ ຢູ່ມື້ຕອນຊາວເຊັກ ແລ້ວນິກກີ້ໃສ່ຊຸດເສື້ອແບບສີດຳ ແລ້ວມັນແບບ ໄມ່ ມື້ນັ້ນນິກກີ້ຜົມຂຶ້ນດ້ວຍປະ? ເອີ ແມ່ນ ນິກກີ້ຂຶ້ນ ນິກກີ້ເປັນຄົນທີ່ແບບ ນິກກີ້ເອົາຜົມຂຶ້ນແລ້ວແຊບ. ນິກກີ້ເປັນຄົນທີ່ເຕັ້ນແບບຈັດເຕັມທຸກເພງເລີຍອະ ຈິງ ຈົນແບບ ຈົນເບິ່ງແບບ ປ້າ ແບບລາຍເຕັ້ນແບບໂຄດງາມເລີຍ. ລາຍເຕັ້ນນິກກີ້ອະ ເອັນໄຮເພັນຫຼາຍຄົນນະ ລາຍເຕັ້ນສວຍ ສວຍມາກ ສວຍແບບ ສວຍມາກ ສວຍຕາ ແລ້ວເອັນໄຮເພັນທຸກຄົນແບບຕັ້ງແຕ່ຕົ້ນຄອນຈົນແບບຈົນຈົບ ແບບແຮງແບບບໍ່ຕົກເລີຍ. ອັນນີ້ຄືເປັນປະມານເປັນຮອບຊາວເຊັກ ຊາວເຊັກກໍຊິແບບຟີລແບບຍັງແບບອັນນັ້ນຢູ່ເນາະ ເພາະກໍຈະອອກມາແບບ ກໍບໍ່ໄດ້ອອກມາດົນຫຼາຍ ກໍປະມານສາມເພງ ໂຊສາມເພງອະ ປະມານໂຊສາມເພງ ແລ້ວແບບແປັບດຽວເຂົາເຈົ້າກໍເຂົ້າໄປ ແລ້ວຫຼັງຈາກນັ້ນເຮົາກໍແບບຢືນຕໍ່ໄປດົນມາກ ແລ້ວກໍແບບ ແລ້ວຫຼັງຈາກນັ້ນກະປະມານ 4 ໂມງຫາ 5 ໂມງເນາະ ແລ້ວກະພວກໂຊນອື່ນກະເລີ່ມເຂົ້າມາ ເຂົ້າມາປະມານ 5 ໂມງປາຍ 5 ໂມງປາຍ. ວັນອາທິດຈະເລີ່ມໄວກວ່າວັນເສົາຊົ່ວໂມງໜຶ່ງ. ເອົາເພງ ເອົາເພງ ເອົາເພງທີ່ມັກ ທີ່ແບບວ່າມັກປະທັບໃຈ ເພງທີ່ມ່ວນຈອຍທີ່ສຸດເພງຫຍັງ? ເລີ່ມຈາກໃຜ? ເອົາເລີ່ມຈາກທາງຫຼັງ ຢ່າ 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 ເອີ ຢ່າ ຢ່າ ກໍຕ້ອງເພງດຽວແລ້ວປະ? ແນ່ນອນມັນຕ້ອງເປັນ ໂອ້ຍ ເລືອກຍາກນະ ລະຫວ່າງ Let's Curse ກັບ Future Perfect ເພາະວ່າກໍມັກເບິດສອງ ມັນມ່ວນເບິດສອງ ແບບຈະວ່າຈັ່ງໃດ ແຕ່ອັນດ້ວຍຄວາມທີ່ແບບ ຖ້າເອົາວ່າທຸກຄົນຮ້ອງແລ້ວມັນມ່ວນນຳກັນເລີຍຫັ້ນນະ ກໍຄື Future Perfect ເພາະວ່າຫັ້ນແຫຼະ ເຖິງວ່າມັນຈະເປັນເພງຫູແຕກແລ້ວ ແຕ່ວ່າ ເພງຊາດ ເພງຊາດ ENGENE everyone's favorite ທ່ອນນິກກີ້ Future Perfect ຄືທີ່ສຸດ ຄືທີ່ສຸດ Look at me ມັນເປັນເພງແບບສຳລັບແບບໂຊຢູ່ເທິງສະເຕຈນຳແຫຼະ ແລ້ວມັນຈອຍມາກ ກ່ອນ ມັນແບບເລີ່ມ ເພງຈອຍມາກ ເຂົາເຈົ້າກໍເປີດ MV ໃຫ້ເບິ່ງກ່ອນ ເຊິ່ງ ແລ້ວກໍເປີດເພງ ຄົນຮ້ອງໄດ້ເບິດຮໍເລີຍ ຕອນແບບເປີດ MV ແລ້ວນະ ແບບຄົນກຣີດແຮງມາກເພງນີ້ນະ ທີ່ສຸດ ສຸດໆ ທີ່ສຸດ Future Perfect ຄືທີ່ສຸດຂອງຄອນແລ້ວ ແລະທຸກຄົນແບບຮ້ອງພ້ອມກັນມັນມ່ວນໄປອີກ ມ່ວນ ມ່ວນ ດຳນ້ຳມ່ວນ ດຳນ້ຳມ່ວນ ມັນເປັນເພງມ່ວນອີ່ຫຼີນະ ມັນເປັນເພງທີ່ແບບ ມັນເພາະມັນເໝາະສຳລັບແບບການໂຊແບບ ແບບ ມັນຄື ມັນຄື ໃຊ່ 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 ແບບນີ້ເລີຍ ວ່າອະຫຍັງປະມານນີ້ ໂອເຄ ຕໍ່ໄປເຄບີ້ ເພງທີ່ແບບ ອຸ້ຍ ອຸ້ຍ Go Big ອຸ້ຍ ຍາກເຂົາແມ່ ຍາກເຂົາ Go Big Go Home ເພາະວ່າເປັນເພງທີ່ແບບວ່າມ່ວນ ຈັງຫວະມັນແບບ ມັນເປັນເພງເຕັ້ນແລ້ວກໍແບບ ມັນໂຍກໄດ້ ມັນໂຍກໄດ້ ແລ້ວແບບພູມໃຈທີ່ວ່າຕົວເອງ ຊານ ຊານຖືກ ຊານຖືກ ຊານບໍ່ຖືກເດ້ ເອົາດິ Go Big ນະ ແຕ່ແບບ ເອີ ອີ່ຫຍັງ ໄມ່ ແຕ່ເອົາດີ Go Big Go Home ນະ ເພາະໄປຟັງໃນຄອນມາແລ້ວເຮົາມ່ວນຫຼາຍໆ ບໍ່ ແລ້ວກັບມາຟັງ Go Big Go Home ໃໝ່ໃນຊ່ວງທີ່ແບບວ່າກັບມາຈາກບ້ານນະ ມັນບໍ່ຄືກັນເລີຍ ຮູ້ສຶກວ່າ Go Big Go Home ແບບບໍ່ມ່ວນຂຶ້ນມາເລີຍ ໃຊ່ ແບບບໍ່ມັນ ເທົ່າ ບໍ່ມັນເທົ່າໃນຄອນ ມັນຈິງໆ ເພາະວ່າລຳໂພງມັນເບສບໍ່ໜັກເທົ່າລຳໂພງໃນຄອນ ລຳໂພງໃນຄອນ ໄມ່ ເບສໜັກແຮງ ຮ້ອງສຸດມາກ ບວກກັບແບບມີຫຼາຍຄົນທີ່ວ່າຮ້ອງ ຮ້ອງໄປນຳກັນ ແລ້ວມັນແບບມ່ວນ ສາມັກຄີ ມັນແບບ ສາມັກຄີ ສາມັກຄີ ມັນ harmony Harmony. Yeah, yeah, there's harmony. Harmony. ໂອເຄ ENGENE are harmony. ຕໍ່ໄປ ພີ່ເອ ສຳລັບອັນນີ້ແມ່ນເພງ Shout Out ມັນເປັນເພງທີ່ແບບ ENGENE ທຸກຄົນແບບເຂົາເຈົ້າແບບຄາດຫວັງກັບແບບເພງນີ້ຢູ່ແລ້ວນະ ແບບຕັ້ງແຕ່ກ່ອນຈະໄປຄອນ ແບບຕັ້ງແຕ່ເບິ່ງຄອນອອນລາຍ ເຮົາກໍແບບຮູ້ສຶກວ່າມັນແບບ ມັນຫູເຄືອບນະ ຫູເຄືອບທອງ ແບບ ຟັງສຽງ ນັ້ນແຫຼະ ເພງມັນແບບ ມັນຊຶ້ງຫັ້ນນະ ແລ້ວກໍເປັນແບບຕອນໂຊ ENGENE ກໍແບບວ່າພາກັນຮ້ອງເພງນີ້ຈົນແບບ ໃຊ່ ແຕ່ຕົ້ນຈົນຈົບເພງເລີຍຫັ້ນນະ ແລ້ວມັນກໍເລີຍແບບຮູ້ສຶກວ່າແບບວ່າ ແບບຕັ້ງແຕ່ຕອນຮີຊຶງຂຶ້ນມາແລ້ວນະ ແບບມັນຮູ້ສຶກວ່າແບບວ່າ ອຸ້ຍ ແບບ ໃຊ່ ແບບບໍ່ຢາກເຊື່ອວ່າມື້ນັ້ນທີ່ເຮົາເບິ່ງອອນລາຍແລ້ວເຮົາຈະໄດ້ມາເບິ່ງ ມາເບິ່ງແທ້ ດ້ວຍຕາຕົວເອງ ໄດ້ຟັງສຽງສົດໆ ດີມາກ. ໂອເຄ ຕໍ່ມາ ອັນນີ້ ເຮີ້ຍ ເຄບີ້ຕອບໄປແລ້ວ ຫັ້ນແຫຼະ ເພງທີ່ວ່າແບບ ເພງທີ່ແບບມ່ວນຈອຍທີ່ສຸດກໍແມ່ນ Go Big Go Home ແຫຼະ ທີ່ຈິງກໍມ່ວນ ມ່ວນທຸກເພງແຫຼະ ແຕ່ວ່າຮູ້ສຶກ Go Big Go Home ຄືແບບ ມັນແບບ ຫັ້ນນະ ມັນຟັງແລ້ວມັນສະໃຈວ່າຊີ້ນະ ເປັນຟີລແບບ ເອີຍ ມັນຄັກ ມັນຮ້ອງໄປນຳໄດ້ ຟັງສາມຮອບກໍຍັງມັນ ແມ່ນ ຟັງແລ້ວປະມານສາມຮອບ ແບບໃນຄອນໄດ້ຟັງເພງນີ້ ເປັນເພງທີ່ມ່ວນແລ້ວກໍຈອຍນະ ແມ່ນເພງແບບ Go Big Go Home ແຕ່ວ່າຖ້າຖາມເປັນເພງທີ່ແບບປະທັບໃຈ ແລະ ແບບກິນໃຈກັບ Shout Out ແຫຼະ ທີ່ແບບ ກໍປະມານນັ້ນ ປະມານສອງເພງແຫຼະທີ່ວ່າແບບ ອີ່ຫຼີ ເພງທີ່ມ່ວນຫວາ ບໍ່ຮູ້ ອັນນີ້ແອບມັກຫຼາຍເພງນະ ຮູ້ສຶກວ່າມັກຫຼາຍເພງ ແຕ່ວ່າເພງທີ່ຄ່ອນຂ້າງ bias ແບບວ່າມັກສ່ວນໂຕຫັ້ນນະ ຈະເປັນ ເພງທີ່ຄ່ອນຂ້າງມັກສ່ວນໂຕຈະເປັນ Attention Attention Please ອັນນີ້ກໍຄືແບບຮ້ອງທັງເພງ ແບບຮ້ອງແບບຄໍແຕກ ມ່ວນຈິງນະ ແລ້ວແບບມັນດ້ວຍຄວາມທີ່ແບບທ່ອນຮຸກມັນອັນນັ້ນຫັ້ນນະ ແລ້ວແບບທຸກຄົນໃນລຸ່ມອັນນີ້ເຕັ້ນແບບໂດດ ໂດດ ແລ້ວແບບທຸກຄົນແບບພາກັນຮ້ອງ ຮ້ອງແບບຮ້ອງຫັ້ນນະ ກໍເລີຍຮູ້ສຶກວ່າແບບມັນເປັນເພງມ່ວນອະ ມັນແບບຟີລກັບໂຕນີ້ຫັ້ນນະ. Attention ມ່ວນ Attention ມ່ວນ ແບບໃນລຸ່ມມັນມ່ວນອະ ມ່ວນ ເຖິງດຳນ້ຳ ແລ້ວທຸກຄົນຮ້ອງບໍ່ໄດ້ ແລ້ວແບບມັນມ່ວນອະນະ ທຸກຄົນແບບ ຢູ່ດອຍກໍມ່ວນ ເພາະວ່າເຂົາເຈົ້າໃຫ້ລຸກ ໃຫ້ລຸກ ເຂົາເຈົ້າໃຫ້ລຸກວ່າ ເອີຍ ເນີ້ຍ ອັນນັ້ນດີ ອັນນີ້ Attention ດີ Attention ດີ ກັບອີ່ຫຍັງອີກ Attention ແລ້ວກໍ One in a Billion ນະ ເປັນໄງ ຣີວິວເດີ One in a Billion ເປັນໄງ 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 ກະທີ່ສຸດອະ. ພີຊຶງເດີ ພີຊຶງ. ເລີຍຂັ້ນສຸດ ເລີຍຂັ້ນສຸດ. ຢາກແບບນີ້ນະ. ຢູ່ດອຍ ຢູ່ດອຍກໍເຫັນເດີ. ໄມ່ ຈັງຫວະແບບ ແລ້ວເຂົາເຈົ້າຍ່າງຂຶ້ນມາ ແບບຈັງຫວະນັ້ນແບບທຸກຄົນໂຫ ແບບຂົນລຸກຈິງ ແລ້ວແບບດ້ວຍຄວາມທີ່ໃນຄອນມັນຈະເປັນໄຟມືດໆ ແລ້ວມັນຈະເປັນແຄ່ແບບ ເຫັນແຕ່ເຂົາເຈົ້າ ແສງແດງໆນິດໜຶ່ງ ແລ້ວເຂົາເຈົ້າຍ່າງຂຶ້ນມາ ແລ້ວແບບທ່ອນບີດໂຕນີ້ມັນໂຄດຈະຂຶ້ນເລີຍ ແລ້ວມັນແບບ ຕໍ່ມາເນາະ ແມ່ນເຮົາຈະມາຣີວິວຂໍ້ດີ ແລະກະຂໍ້ເສຍຂອງໂຊນທີ່ວ່າແບບໂຕເອງໄປວ່າມີອີ່ຫຍັງແດ່. ຊີ້ແຈງກ່ອນເນາະວ່າລຸ່ມ VIP ແມ່ນໃຜຄິວເທົ່າໃດ ຢູ່ໂຊນປະມານອີ່ຫຍັງຈັ່ງໃດ. ໂອເຄ ເລີ່ມຈາກ ບີ ຄິວເທົ່າໃດ VIP? ອັນນີ້ VIP ຈະຢູ່ຄິວທີ 215 ຈະຢູ່ປະມານແຖວທີ 2 ຫາ 3. ອັນນີ້ ແມ່ນ VIP L ຄິວ 702 ເຂົ້າໄປກໍແບບຢືນມົ້ວຊົ່ວຢູ່ຫັ້ນແຫຼະ ຖືກດັນເນາະ ພີ່ເອ. ອັນນີ້ຄິວ VIP L ເນາະ ແບບຄິວປະມານ 891. ເອີ ອັນນັ້ນຢູ່ ຂ້າງກັນ 892 ອະ 90 91 ກັບ 92. ອັນນີ້ກັບ 892 ຢູ່ກັບພີ່ 892 ຍ່າງ ຕອນຍ່າງເຂົ້າໄປກໍຄືຫຼຽວເຫັນພີ່ປູແລ້ວກໍຍ່າງໄປຫາພີ່ປູເລີຍ. ສຸດທ້າຍໄດ້ຢູ່ນຳກັນ. ເພາະລາວຢູ່ໄປໜ້ອຍໜຶ່ງ ໄດ້ໄປຢູ່ຂ້າງຄິວ 214. ດຽວລົງໄປແລ້ວແບບ ເອົ້າ ມົງເສືອດາວ. ດ້ວຍຄວາມທີ່ແບບຫຼຸມມັນເປັນແບບຫຼຸມແບບ ຈະເປັນແບບຜັງມັນແບບໃຫຍ່ແຮງຫັ້ນນະ ມັນກໍເລີຍແບບວ່າ ຄົນກໍຈະແບບຄິວປະມານແບບ 100 200 ລື່ນກັນ ເຂົາເຈົ້າກໍແບບສາມາດມາຢູ່ໃກ້ໆກັນໄດ້. ເຮົາ 500 ເລີຍນະ. ແມ່ນ ໂຊນ ເອົ້າ ອັນນີ້ແບບເຂົ້າໄປກໍຍັງ ເອົ້າ ຫຼຽວໄປກໍຍັງແບບເຫັນແບບຄິວ 200 ປາຍ. ບໍ່ມີ ເໝືອນຈະບໍ່ມີຜົນກັບບ່ອນຢືນທາງໃນ. ແມ່ນ. ຈະມີຜົນແຕ່ແບບ ດວງອະ ໃຜໄດ້ເຂົ້າໄປກ່ອນຊື່ໆນະ ຄິວຕົ້ນກັບໄດ້ເຂົ້າໄປກ່ອນ. ສຸດທ້າຍ ຖ້າເຮົາສະຫວັດ ເຮົາຄິວດີ ແຕ່ວ່າຖ້າເຮົາເຂົ້າໄປ ເຮົາເລືອກບ່ອນແບບບໍ່ໄດ້ດີ ມັນກໍຄືເກົ່າ. ໃຊ່ ບໍ່ດີ ເຮົາກໍໄດ້ຢູ່ແຕ່ບ່ອນເກົ່າຫັ້ນເລີຍ. ຈະເຂົ້າໄປຕາມລຳດັບແບບ ໃນແບບໜ້າບັດເຮົາຫັ້ນນະ ແຕ່ແບບ ແມ່ນ ເຮົາເຂົ້າໄປແລ້ວຢູ່ຫຼຸມແບບກວ້າງໆ ເຮົາສາມາດໄປຢືນບ່ອນໃດກໍໄດ້. ຄັນສົມມຸດເຮົາເລືອກບ່ອນຖືກ ຫຼືວ່າເລືອກບ່ອນທີ່ແບບສິລະປິນເຂົາຈະໄປຫັ້ນນະ ເຂົາເຈົ້າກໍແບບໃກ້ໆ. ຣີວິວຍ່າບັດນີ້ ບ່ອນນັ່ງ ອັນນີ້ຍ່າ ບັດດອຍ ຍ່າຈະຫຼັບແລ້ວ. ບ່ອນນັ່ງ ບັດດອຍ ບັດ 2500 ມັນຈະມີຢູ່ແຄ່ສອງແຖວ ກໍຄືສອງແຖວສຸດທ້າຍທີ່ມັນຕິດກັບຜະໜັງ ເຊິ່ງກໍເກືອບຕິດຜະໜັງ. ຖາມວ່າມັນຖືກຈຳກັດມຸມມອງໃນການເບິ່ງບໍ່ ກໍບໍ່ ແຕ່ມັນແຄ່ໄກຊື່ໆ. ແນມລົງມາເວທີມັນກໍເຫັນເປັນໂຕຄົນ ມັນກໍເຫັນໂຕສິລະປິນ ແຄ່ສະປອດໄລທີ່ສ່ອງມາຫາສິລະປິນນະ ມັນຈະຟຸ້ງໜ້ອຍໜຶ່ງ ມັນຈະເປັນຄືຕາເຮົາມົວໆ ຄືຄົນບໍ່ເຫັນຮຸ່ງນີ້ແຫຼະ ເພາະວ່າແສງໄຟມັນ ແສງໄຟຮອບຂ້າງນະ ແສງໄຟຮອບຂ້າງມັນສ່ອງໄປທີ່ສິລະປິນເບິດ ແລ້ວເຮັດໃຫ້ສິລະປິນມັນເປັນແສງຟຸ້ງໆຫັ້ນນະ ແລ້ວ ຄືແບບເທວະດາແບບລົງມາຢືນຢູ່ເວທີອະ. ມັນກໍບໍ່ໄດ້ແຍ່ ມັນໂອເຄເລີຍ ມັນກໍເຫັນແບບເຫັນວ່າສິລະປິນ ເກັບບັນຍາກາດ. ເຂົາເຈົ້າເຮັດຫຍັງ. ສຳລັບຄົນທີ່ແບບຢາກໄປເອົາບັນຍາກາດ ເວລາແນມອ້ອມໆກໍ ອໍ ເອັນຈີນບົງງາມແຮງ ແລ້ວກໍມັນກໍເຫັນຈໍຫັ້ນແຫຼະ ເຫັນຈໍດີ ເຫັນຈໍແຈ້ງ ແຕ່ຂໍ້ເສຍຢ່າງໜຶ່ງກໍຄືລຳໂພງຄ່ອຍແຮງ. ເອີ ອັນນີ້ມັນໜ້າຈະຂຶ້ນກັບແບບຜູ້ຈັດແບບ ແມ່ນໆໆ. ມັນແບບ ຕອນແລກກໍຄິດວ່າ ເອົ້າ ເປັນນຳໄປດອຍບໍ່ ມັນໄກ ມັນກໍຢາກໄກແດ່ ມັນລຳໂພງບໍ່ດັງນັ້ນນີ້ ແຕ່ວ່າເພາະວ່າເບິ່ງໃນທະວິດເຕີກັບຟີດແບັກ ຫຼາຍຄົນກໍບອກວ່າ ເອີ ລຳໂພງມັນບໍ່ໄດ້ດັງ ແລ້ວກໍອີ່ຫຍັງວະ ມັນສຳຄັນອີ່ຫຍັງວະ ມັນຊິວ່າຈັ່ງໃດ. ໄມ່ ເອົາດີ ຢູ່ຫຼຸມເຮົາມັນກໍບໍ່ໄດ້ດັງເທົ່າທີ່ຄວນນະ. ແມ່ນ ຮູ້ສຶກວ່າຢູ່ຫຼຸມ ຮູ້ສຶກວ່າສຽງກໍບໍ່ໄດ້ດັງເທົ່າທີ່ຄວນ. ເອີ ເອັນຈີນ ໂດຍສະເພາະໄມເຂົາເຈົ້ານະ ໄມເຂົາເຈົ້າຮູ້ສຶກວ່າແບບຕອນທີ່ເຂົາເຈົ້າທອກບາງອັນກໍແບບ ບໍ່ໄດ້ຍິນ ບໍ່ຄ່ອຍໄດ້ຍິນນະ. ບໍ່ໄດ້ຍິນ. ມັນເລີ່ມ ດ້ວຍຄວາມທີ່ມັນສຽງກຣີດແບບອ້ອມຂ້າງເຮົາ ມັນແບບກຣີດດັງນຳ ແລ້ວແບບໄມເຂົາເຈົ້າຄ່ອຍ ແລ້ວແບບວ່າຄືບາງທີເຂົາເຈົ້າຮ້ອງເພງກໍຍັງຮູ້ສຶກວ່າແບບ ເອະ ດົນຕີມັນຄືແບບແຮງກວ່າແບບສຽງເວົ້າ ແບບສຽງຮ້ອງໜ້ອຍໜຶ່ງວ່າຫັ້ນນະ. ມັນກໍແບບເປັນຂໍ້ເສຍຂອງຜູ້ຈັດອັນໜຶ່ງ ຄືແບບສຽງເບົາ ແຕ່ວ່າອັນອື່ນກໍດີເບິດແຫຼະ ຜູ້ຈັດແບບ ໄມ່ ແຕ່ມັນກໍ ສະຕາຟອີ່ຫຍັງແບບດູແລດີ ດີມາກ. ມັນແຄ່ເວລາແບບຖ້າເຂົາເຈົ້າກຣີດ ເຮົາກໍບໍ່ໄດ້ຍິນ. ແມ່ນ ແຕ່ຄັນເຮົາຕັ້ງໃຈຟັງເນຍ ມັນກໍໄດ້ຍິນແຫຼະ. ໃຊ່ ແຕ່ວ່າມັນກໍແຄ່ແບບເບົາ ແບບວ່າກວ່າປົກກະຕິໜ້ອຍໜຶ່ງ. ເບົາປົກກະຕິ. ກໍມັນກໍບໍ່ໄດ້ມີຂໍ້ເສຍໄປໝົດ ແລ້ວກໍບໍ່ໄດ້ມີຂໍ້ດີໄປໝົດ ມັນກໍໂອເຄສົມລາຄາ. ສຳລັບຄົນແບບຢາກໄປເອົາບັນຍາກາດ ມັນເສຍກັບບ່ອນທີ່ແບບປີນຂັ້ນໄດຂຶ້ນບັກໂຊ ມັນໜ້າກົວຢູ່ນະຄະ ມັນຍ້ອນຢູ່ເນາະ ແຕ່ກໍໂອເຄ ໂດຍລວມໂອເຄ. ມ່ວນຈອຍ ມ່ວນຈອຍ. ສ່ວນຫຼຸມບັດນີ້ ຂໍ້ດີກໍຄື ມັນກໍເຫັນໃກ້ ໃກ້ແບບຫຼຸມນະ ບໍ່ວ່າຈະຄິວເທົ່າໃດນະ ກໍຄືເຫັນ ໃກ້ ໃຊ່ ຕ່າງແຕ່ວ່າແລ້ວແຕ່ວ່າເຮົາຊິເລືອກໄປອັນໃດ ຄືບາງຄົນຢາກມີໂມເມັນກັບສິລະປິນຊິ ເອີ ໂອເຄ ກໍຢາກຢູ່ໜ້າ ແຕ່ຖ້າແບບບາງຄົນທີ່ແບບວ່າບໍ່ໄດ້ຕັ້ງໃຈທີ່ຈະໄປເອົາໂມເມັນຫຍັງກັບສິລະປິນຫຼາຍ ແຄ່ໄປມ່ວນໄປຈອຍກັບຄອນຈັ່ງຊີ້ນະ ຢູ່ທາງຫຼັງແບບກໍເຫັນ ກໍແນມເຫັນຂະເຈົ້າແບບໂຄດໃກ້ເລີຍຢູ່ຫຼຸມ. ໄມ່ ເອົາດີ ຫຼຸມກໍຄືວ່າແຫຼະເນາະ ຄືເຮົາວ່າເຮົາລົງຫຼຸມແລ້ວມັນບໍ່ໄດ້ອັນນັ້ນຂະໜາດນັ້ນ ແຕ່ວ່າຄົນທີ່ວ່າບໍ່ເຄີຍໄປ ມັນກໍຕ້ອງແບບວ່າ ຢາກໄປໜ້າ ສັງເກດຕົວເອງນິດໜຶ່ງ ສັງເກດຕົວເອງນິດໜຶ່ງວ່າແບບ ເອີ ເຮົາຈະສາມາດໄຫວບໍ່ ເພາະແນ່ນອນວ່າຢືນມັນກໍຕ້ອງເມື່ອຍກ່ອນ ແລ້ວຄືອັນນີ້ຄື ກໍຄືແບບຢືນຕັ້ງແຕ່ 1 ໂມງຫາແບບ 9 ໂມງອະ ກໍຄືແບບອັນນີ້ມັນສຸດແລ້ວແຕ່ແບບວ່າມັນໜັກບໍ່ໜັກ ມັນແລ້ວແຕ່ຄົນເລີຍວ່າແບບຄວາມອົດທົນເຮົາແບບມັນຢູ່ໃສຫັ້ນນະ. ໃຊ່ ອັນນີ້ແລ້ວແຕ່ອີ່ຫຼີ. ນັ້ນແຫຼະ ແລ້ວກໍແບບ ແຕ່ຖາມວ່າຈຳໄໝ? ຂໍ້ດີກໍຄືມັນໃກ້ ຂໍ້ດີກໍຄືມັນໃກ້ ເອີ ແລ້ວຂໍ້ເສຍກໍຄືມັນເມື່ອຍ. ຈິງ ມັນ ສະຫຼຸບສັ້ນໆ ຄື ເຈັບຕີນດ້ວຍ. ແຕ່ຫຼຸມອິມແພັກໜ້າຈະແບບຄ່ອນຂ້າງແບບໂອເຄກວ່າຫຼຸມແບບ ແບບລາຊະມັງອີ່ຫຍັງຊີ້ນະ ບ່ອນອື່ນທີ່ແບບເຂົາເຈົ້າ ມັນມີແອເນາະ ເພາະວ່າຢູ່ອິມແພັກເຂົາເຈົ້າມີແອ. ອັນນີ້ບໍ່ເຄີຍລົງຫຼຸມເລີຍອະ ແລ້ວແບບລົງໄປ ເຂົ້າໄປທຳອິດຄືປ້າໂຄດເຢັນຈົນໜາວ ຕອນແລກອະໜາວເລີຍ. ມັນບໍ່ໄດ້ຮ້ອນ ມັນບໍ່ໄດ້ຮ້ອນ ມັນບໍ່ໄດ້ຮ້ອນ. ຕອນນີ້ຄືວ່າຊິຮ້ອນໄດ້ແບບ ແກ່ນສູດແກ່ຫຍັງອອກເນາະ ເຫື່ອກໍບໍ່ໄດ້ອອກ. ອັນນີ້ໃສ່ສູດສະບາຍ. ດອຍເປັນຈັ່ງໃດ? ຮ້ອນແຮງ. ຮ້ອນຫວາ? ຮ້ອນ ບໍ່ໄຫວ. ໄມ່ ເຂົາເຈົ້າຈະປ່ອຍແອຢູ່ບ່ອນເວທີໄງ ແລ້ວເຮົາຢູ່ບ່ອນເວທີອະ ມັນແບບໂດນເຕັມໆເລີຍ. ໂດຍ ຮ້ອນມາກຄ່ະ ຈົນໄດ້ຖອດເສື້ອສູດອອກເນາະ. ອັນນີ້ແບບຢູ່ໃສ່ສູດແບບໄຟຕັ້ງແຕ່ຕົ້ນຈົນຈົບຄອນເລີຍຈ້າ. ຣີວິວມຸມມອງທີ່ຕົວເອງເຫັນຕາມແບບ ຕາມບ່ອນທີ່ຕົວເອງຢູ່ອະ. ອັນນີ້ສ່ວນຕົວວ່າຮູ້ສຶກວ່າວິວແບບດີເລີຍ ດີແບບດີເລີຍ ມັນຄືແບບ ກະຈິງທີ່ອັນນີ້ຄິວໃກ້ ແຕ່ວ່າແບບຄົນອື່ນມັນກະເຫັນຫັ້ນນະ ຮູ້ສຶກວ່າແບບມັນໃກ້ໃນລະດັບທີ່ແບບວ່າເຮົາບໍ່ຕ້ອງເຢັງຢີ້ເບິ່ງແລ້ວກະເຫັນໂຕຄົນເລີຍຫັ້ນນະ. ແບບເຂົາເຈົ້າມາສະເຕດໜ້ານີ້ກະຄືແບບເຫັນເລີຍອະ ຄັນເຢັງຢີ້ກະຄືແບບເຫັນເຂົາເຈົ້າໃນສະເຕດນັ້ນ ສ່ຳແບບເຫັນແບບຕາແຕກເລີຍອະ ຄືແບບມັນເຫັນອີ່ຫຼີນະ. ອັນນີ້ມຸມມອງໃນຄິວ 700 ຢືນຢູ່ປະມານແຖວທີ 4 ທີ 5 ມັ້ງ ປະມານແຖວທີ 4 ທີ 5 ກະແບບ ກະເຫັນນະ ແຕ່ມັນຄາອັນດຽວຄືພວກຂ້າງໜ້າຂະເຈົ້າຍົກໂທລະສັບມາຖ່າຍນະ ມັນຈະບັງ ແລ້ວເຂົາເຈົ້າກະໂຕແບບໂຄດສູງເລີຍ. ແມ່ນ ແລ້ວຄົນໄທສ່ວນຫຼາຍຂະເຈົ້າເປັນຄົນສູງ ແລ້ວດ້ວຍທີ່ຂະເຈົ້າເສີມສົ້ນອີກ ແລ້ວມັນແຮ່ງເຮັດໃຫ້ຂະເຈົ້າສູງຂຶ້ນໄປຕື່ມຊີ້ນະ ແລ້ວເຮົາແບບ ບວກກັບເຂົາເຈົ້າຍົກ ສູງ ຍົກໂທລະສັບແບບສຸດແຂນເລີຍ ແລ້ວມັນກະອາດບັງແດ່ໃນບາງມຸມເທົ່ານັ້ນແຫຼະ. ເອົາດີ ຫຼຸມມາຢູ່ລອດໄດ້ກະຄືແບບມັນກະຕ້ອງແອບເຫັນແກ່ໂຕໜ້ອຍໜຶ່ງຫັ້ນນະ. ຈິງ. ແບບດ້ວຍຄວາມແບບ ຄັນສົມມຸດວ່າແບບເຮົາຢາກໄດ້ຟຸດເທດທີ່ດີແມ່ນບໍ່ ເຮົາກະຕ້ອງຍົກແຂນໜ້ອຍໜຶ່ງ ໃຊ່ ຊີ້ຫັ້ນນະ ມັນກະຕ້ອງບຽດໜ້ອຍໜຶ່ງຫຍັງຊີ້ນະ ແບບບໍ່ວ່າແຕ່ເຮົາແບບ ກະຈິງທີ່ວ່າແມ່ນແບບຟັງບໍ່ໄດ້ດູດີຂະໜາດນັ້ນ ທີ່ວ່າເຮົາໄປບຽດຄົນອື່ນນະ ແຕ່ວ່າແບບເຂົາເຈົ້າກະບຽດເຮົາຄືກັນ. ໃນຫຼຸມບໍ່ມີໃຜ ໃຜຢູ່ດີກະຄືແບບ ໃຜຮູ້ຈັກຢູ່ກະຄືມັນໄດ້ຫັ້ນນະ. ອັນນີ້ກະສຸດທ້າຍກະໄດ້ແບບຍົກແຂນສູງ ເພາະວ່າຄົນອ້ອມຂ້າງເຂົາຍົກສູງເບິດ ກະ ແມ່ນ ແລກໆ ອັນນີ້ເຂົ້າໄປກະເກງໃຈເດ້ ໄປເບິ່ງແບບຄລິບຕົວເອງຕອນແລກໆນະ ແບບເຫັນແຕ່ໂທລະສັບເຂົາເຈົ້າ ແບບບໍ່ໄດ້ເຫັນແບບສິນລະປິນເລີຍນະ ແຕ່ວ່າແບບຫຼັງໆມາເຮົາກະເລີ່ມແບບແຂງແກ່ງຂຶ້ນ ເອົ້າ ຫຼຽວໄປທາງຫຼັງ ມືເລີ່ມໄວແລ້ວ ເລີ່ມແບບປຶບໆ 4K ເຟຣມເຣດ 60. ມຸມຂອງຍ່າເດ້ ທີ່ຢູ່ດອຍ ແບບແນມລົງມາ ແບບມັນເຫັນແບບໂອເຄ ເປັນເຫັນແນວໃດ ຊັດບໍ່ ຫຼືອີ່ຫຍັງຈັ່ງໃດ? ຄັນສົມມຸດຕອນໂພລາຣອຍທີ່ວ່າເຂົາເຈົ້າແລ່ນລົງເວທີ ແຍກກັນລົງເລີຍ ກະຄືເຫັນເບິດ ໃຜແລ່ນໄປໃສ ເຫັນເບິດໃດ ເຫັນເບິດອີ່ຫຼີ ເຫັນແບບແລ່ນໄປຂ້າງນັ້ນຂ້າງນີ້ ແຕ່ວ່າມັນເປັນໂຕນ້ອຍໆ ໂຕນ້ອຍ ແລ້ວກະມັນເບິ່ງຍາກວ່າ ມັນຍາກທີ່ຈະແຍກວ່າອັນນີ້ແມ່ນໃຜ ອັນນີ້ແມ່ນໃຜ ນອກຈາກວ່າເຮົາຕັ້ງໃຈໂຟກັສອີ່ຫຼີ ຫຼືບໍ່ກະເຮົາຈັບຈຸດໄດ້ ຈາກດອຍ ເຮົາຈະເຫັນແຕ່ບ່ອນຫົວເຂົາເຈົ້າບ່ອນນີ້ນະ ແລ້ວກະແບບເຫັນໜ້າໜ້ອຍໜຶ່ງ ເພາະອັນນີ້ກະແບບເຄີຍໄປດອຍຄືກັນ. ຂະໜາດແບບຈື່ເຈ ຂະໜາດແບບເຈແບບສຸດໆ ຈື່ເຈສຸດໆ ຫັ້ນ ຕອນເຂົາເຈົ້າສະແດງກະຍັງງົງວ່າ ອ້າວ ເຈຢູ່ໃສວະ ໄດ້ເບິ່ງຈໍ LCD ເອົາ ແຕ່ວ່າຈໍ LCD ກະຄືຄົມຊັດ. ແມ່ນ. ດີໆໆ. ແລ້ວເຂົາເຈົ້າແບບສະຕາຟ ເຂົາເຈົ້າແບບຕັດໄດ້ຖືກຈັງຫວະເນາະ ສັບກ້ອງ ສັບກ້ອງ ມັນຫຍັງ ແບບວ່າແບບ ຕອນ ເລີດ ດີອະ ຜູ້ຈັດ ຕອນໂພລາຣອຍກະຖືວ່າສຳລັບກ້ອງທັນ ຖືວ່າແບບ ໂອ້ໂຫ ຢ້ຽມເລີຍ ຢ້ຽມເລີຍ. ສຳລັບອັນ ຕອນໂກມິໂກໂຮໄງ ຫຼຸມແບບ VIP ແບບຄົນທີ່ວ່າ ສຳລັບຄົນທີ່ຢືນຢູ່ສະເຕດແບບຍື່ນມາຫັ້ນນະ ມັນແບບເວລາໂຊ ເຂົາເຈົ້າໂຊສະເຕດຫຼັກ ມັນຈະແບບບໍ່ຄ່ອຍເຫັນປານໃດ ເພາະວ່າທາງໜ້າເຂົາເຈົ້າແບບ ແມ່ນ ໂຄດສູງ ແລ້ວແບບໂທລະສັບຄົນອື່ນແບບເຂົາເຈົ້າແບບໂຊແບບຈັ່ງຊີ້ແຫຼະ ແລ້ວແບບເຮົາແບບບໍ່ເຫັນເລີຍຫັ້ນນະ ບໍ່ຄ່ອຍເຫັນ. ອັນນີ້ຢືນຢູ່ກະຍັງແບບຄືຊິບໍ່ຄ່ອຍເຫັນແລ້ວຫັ້ນນະ ມີແຕ່ແບບອາໄສແບບວ່າໄປແບບໄປແຫວກບ່ອນແຂນເຂົາເຈົ້າແບບເບິ່ງຫັ້ນນະ ແຕ່ວ່າມັນກະຍັງຮູ້ສຶກວ່າມັນກະໃກ້ກວ່າແບບທີ່ແບບຄິດຢູ່ເດ້. ລະດັບສາຍຕາມັນ ໃກ້ກວ່າຄອນອື່ນທີ່ເຄີຍໄປ ຄອນອື່ນທີ່ເຄີຍໄປກະຄືມັນໄກ ແລ້ວກະແບບບໍ່ເຫັນເລີຍ ແຕ່ວ່າຄອນນີ້ຮູ້ສຶກວ່າແບບດ້ວຍຄວາມທີ່ແບບວ່າສະເຕດມັນກະແບບຍື່ນອອກມາແບບບໍ່ໄດ້ຫຼາຍປານໃດຫັ້ນນະ ມັນກະເລີຍຮູ້ສຶກວ່າສະເຕດແບບຫຼັກເຂົາເຈົ້າ ແລ້ວເຮົາຢືນຢູ່ບ່ອນສະເຕດຮອງ ເຮົາກະຍັງຮູ້ສຶກວ່າມັນແບບຢູ່ໃນລະດັບທີ່ແບບເຫັນແບບການສະແດງແບບທັງເບິດ. ຕໍ່ມາຄື ດຽວຢາກໃຫ້ເລົ່າເຖິງຄວາມປະທັບໃຈ ໂມເມັນທີ່ແບບຕົວເອງປະທັບໃຈທີ່ສຸດໃນຄອນ ແບບສຳລັບຕົວເອງ. ໂມເມັນປະທັບໃຈຫວາ ໜຶ່ງເລີຍ ທອງແຟນຊານຖືກ ອັນນີ້ກະເປັນຄວາມປະທັບໃຈອັນໜຶ່ງເດ້ ຄືແບບແບບທີ່ຜ່ານມາບໍ່ເຄີຍທອງຖືກເລີຍນະ ແຕ່ມັນຢູ່ຄອນມັນທອງຖືກແບບ ພໍດີຕອນເພງນັ້ນຄືແບບມັນຕອນອິດກະຄິດວ່າຊິທອງບໍ່ຖືກ ແຕ່ວ່າບໍ່ຮູ້ແຫຼະ ເອເນີຈີອີ່ຫຍັງ ມັນມາເອງ ພະລັງອີ່ຫຍັງມັນມາເອງເລີຍ ມັນທອງໄດ້ ແລ້ວກະ ໂອ້ຍ ປະທັບໃຈທີ່ວ່າຊອນອູເຫັນ ນີ້ ເພາະວ່າອັນຕອນນັ້ນຫັ້ນແມ່ນເພງຫຍັງວະ Pass the Mic ແຫຼະ ຕອນ ຕອນເອັນຄໍ ຕອນເອັນຄໍ ຕອນທ້າຍໆແຫຼະ ຊອນອູຍ່າງມາແຖວນັ້ນ ແລ້ວແບບມາຫຼິ້ນນຳແຟນຄລັບແຫຼະ ອັນນີ້ນະ ກະເລີຍ ກະຖື ໂດດ ຖືພຣິກໄທ ແລ້ວກະໂດດ ແບບໂດດ ແບບໂດດ ອັນນີ້ຢືນຂ້າງ ໆ ຊິນະ ຊອນອູ ຊອນອູ ແບບຊີ້ນະແຫຼະ ຊອນອູຫັ້ນເຫຼືອບຕາມາເຫັນ ແລ້ວກະແບບຫົວ ຫົວໜ້ອຍໜຶ່ງ ແລ້ວກະເຮັດຈັ່ງຊີ້ ແລ້ວກະແບບ ສະຕິຫຼຸດ ແລ້ວກະຖ່າຍຫຍັງບໍ່ໄດ້ເລີຍຕອນນັ້ນ. ອັນນີ້ຖ່າຍຕິດຊອນອູ ຕອນນັ້ນກໍຄືແບບໜ້າຮັກມາກ. ເຊຍ ໂມເມັນປະທັບໃຈ ມີຢູ່ສາມເທື່ອ ກໍຄືໜຶ່ງ ຕອນອິນໂທຣ Walk the Line Border Day One ເນາະ ທີ່ວ່າມັນເປັນອິນໂທຣເປີດໂຕ ເຂົາເຈົ້າຂຶ້ນມາເຈີເຂົາເຈົ້າຄັ້ງແລກ ກໍຄືມັນເປັນຄັ້ງແລກເຈີເຂົາເຈົ້າອະ. ເອີຍ ຢ່ານະ ເອີ LCD ມັນກະຄ່ອຍໆຈັບກ້ອງແຕ່ລະຄົນ ແຕ່ລະຄົນ ຈົນມາຮອດເຈກ ແບບໃນທີ່ສຸດກໍໄດ້ເຫັນເຂົາເຈົ້າຕົວ ໄດ້ເຫັນເຈກຕົວຈິງແລ້ວ ຊຶ່ງແບບຈະໄດ້ຕັ້ງຕາລໍຖ້າເບິ່ງນ້ອງມາດົນ ເຖິງວ່າຈະ ແບບ ມັນແບບບໍ່ຄິດບໍ່ຝັນ ແມ່ນ ມັນເປັນ ເຮົາຈະມາໄດ້ເຫັນ ມັນ ຄືແບບ ໂອ້ my dream comes true ແບບຂະໜາດເຮົາບໍ່ໄດ້ຕາມເຈກມາຕັ້ງແຕ່ໄອແລນນະ ເຮົາຍັງຮູ້ສຶກວ່າແບບ ໂອ້ ແບບພູມໃຈໃນຕົວເດັກນ້ອຍຄົນນີ້ແຮງ ດີໃຈອ່ະ ດີໃຈ ເຖິງຈະແບບໄດ້ເຫັນມາແຕ່ LCD ກໍຢ່າ ແຕ່ກະເຮົາກະໄດ້ ຍິນສຽງ ເປັນຢູ່ດຽວກັນ ຢູ່ໃນແບບຫໍດຽວກັນ ຢູ່ໃນສະຖານທີ່ດຽວກັນ. ແລ້ວກໍໂມເມັນທີສອງກໍຄືຕອນນ້ອງມິກິພະຍາຍາມໂຍນໝາກບານ ໝາກບານທີ່ເປັນລາຍເຊັນໃຫ້ມາ ໃຫ້ຊັ້ນສອງ ຊັ້ນສາມ ຊຶ່ງແບບມັນໂຍນແນວໃດກໍບໍ່ໄປເນາະ ເພາະວ່ານັ້ນແຫຼະມັນເປັນໝາກບານໄກ ແຕ່ນ້ອງກໍພະຍາຍາມໂຍນ ໂຍນຈົນມັນຂຶ້ນໄປຫາເຂົາເຈົ້າໄດ້ຫັ້ນນະ ຊຶ່ງມັນເຮັດໃຫ້ຮູ້ວ່າ ເຂົາເຈົ້າກໍບໍ່ໄດ້ແບບ ຊິວ່າຈັ່ງໃດ ສົນໃຈແຄ່ແຟນຄລັບທີ່ຢູ່ໃກ້ໆ ທີ່ຢູ່ທາງລຸ່ມ ແຕ່ວ່າເຂົາເຈົ້າແຄແຟນຄລັບທັງຄົນທີ່ຢູ່ຊັ້ນສອງ ຊັ້ນສາມນຳ ແບບຫັ້ນແຫຼະ ມັນປະທັບໃຈ ຄືເຂົາເຈົ້າບໍ່ໄດ້ລືມເຮົາອະ ເຖິງເຮົາຈະຢູ່ໄກ ແຕ່ວ່າເຂົາເຈົ້າກໍຍັງແບບພະຍາຍາມໃຫ້ເຮົາມ່ວນນຳ ຫຍັງປະມານນີ້. ແລ້ວກໍໂມເມັນທີສາມ ກໍຄືຕອນທີ່ນ້ອງເຈກກຳລັງເວົ້າຢູ່ແລ້ວເນາະ ກ່ອນໜ້ານີ້ນະແມ່ນຈອງວອນ ແລ້ວເຮົາກໍໄດ້ຍິນເຂົາເຈົ້າກຣີດຈອງວອນແບບ ຢ່າງຈອງວອນ ສຽງບາງຢ່າງ ຊຶ່ງເຮົາບໍ່ຮູ້ມາຈາກໃສ ແບບຈະເປັນສຽງເຂົາເຈົ້າຄົນດຽວ ຊຶ່ງເອົາວະ ຢາກລອງ ຢາກລອງ ເອົາໄປເລີຍຄ່ະ ສຸດສຽງ ຊິມເຈຍຸນ ນ້ອງເຈກ ຊຶ່ງມັນກໍປະສົບຜົນສຳເລັດ ກໍຄືເຮົາ ເຮົາຢູ່ລຸ່ມໄດ້ຍິນ ກໍເລີຍຄິດວ່າ ເອີ ແມ່ນໝູ່ເຮົາມາຮ້ອງຫັ້ນນະ ເຊິ່ງມັນກໍແມ່ນ ໄດ້ຍິນອີ່ຫຼີ ຖ້ານ້ອງເຈກບໍ່ໄດ້ໃສ່ອິນເຢຍກໍນ້ອງເຈກກໍອາດຈະໄດ້ຍິນ ເອົາໄວ້ໄປລຸ່ມເທື່ອໜ້າຈະຮ້ອງນ້ອງເຈກແບບນີ້. ຄືແບບໂມເມັນປະທັບໃຈເນາະ ກໍແບບ ກະຕອນທີ່ແບບໄດ້ເຫັນເຈແບບຄັ້ງແລກຕອນຊາວເຊັກເນາະ ກໍແບບລາວເປັນຄົນສຸດທ້າຍທີ່ວ່າເຮົາເຫັນເລີຍນະ ເພາະລາວຍ່າງມາແບບເຂົາເຈົ້າກໍບັງເນາະ ແລ້ວແບບຮູ້ສຶກວ່າຄືມັນແບບ ຄືມັນເປັນພາບແບບພາບສະໂລເລີຍນະ ຕອນນັ້ນນະ ແບບ Love at first sight ແບບຄົນທີ່ແບບເຮົາແບບເຊຍມາຕະຫຼອດ ແລ້ວແບບສຸດທ້າຍເຮົາກໍແບບໄດ້ເຈີເຂົາເຈົ້າຫັ້ນນະ ນັ້ນແຫຼະ ແລ້ວກະແບບກ່ອນໜ້ານີ້ເຈກໍແບບ ແບບເຈີດຣາມາອີ່ຫຍັງມາຫຼາຍນະ ເຮົາກໍແບບ ລາວກໍແບບບໍ່ໄດ້ມາອັບໂຊຊຽວອີ່ຫຍັງເລີຍນະ ເຮົາກໍແບບ ແບບຕອນນັ້ນຮູ້ແຕ່ແບບວ່າ ອຸ້ຍ ຢາກແບບຢາກໄປຄອນແລ້ວຫັ້ນນະ ຢາກແບບໄປເຊຍແບບໃຫ້ລາວຮູ້ວ່າແບບມັນແບບມີແຟນຄລັບທີ່ແບບຄອຍແບບຊັບພອດເຮົາຕະຫຼອດຫັ້ນນະ. ສຳລັບອັນນີ້ແບບໂມເມັນປະທັບໃຈທີ່ຈິງກໍມີຫຼາຍແຫຼະ ແຕ່ແບບວ່າຫຼັກໆເລີຍທີ່ແບບປະທັບໃຈໃນແບບວ່າໂຕເຂົາເຈົ້າຄືແບບເອັນໄຮທຸກ ອຸ້ຍ ເອັນໄຮທຸກຄົນແບບພະຍາຍາມແບບວ່າຫຼິ້ນກັບແຟນຄລັບເນາະ ຄືແບບວ່າເວລາເຂົາເຈົ້າຈະແບບຍ່າງໄປໃສ ເຂົາເຈົ້າກໍຈະພະຍາຍາມແບບວ່າອາຍຄອນແທັກກັບທຸກຄົນ ແບບວ່າຍ່າງມາກໍຈະແບບແນມກ້ອງຜູ້ນັ້ນຜູ້ນີ້ຊີ້ນະ ຂະໜາດແບບຄົນທີ່ຢູ່ຊັ້ນສອງຊັ້ນສາມຊີ້ນະ ເຂົາເຈົ້າກໍພະຍາຍາມແບບແນມຂຶ້ນໄປເນາະ ແນມຂຶ້ນໄປແລ້ວກໍແບບວ່າພະຍາຍາມແບບຫຼິ້ນກັບແຟນຄລັບ ແລ້ວກໍເກັບໂມເມັນກັບແຟນຄລັບໃຫ້ຫຼາຍທີ່ສຸດ ແບບອັນນີ້ແບບປະທັບໃຈໃນໂຕເຂົາເຈົ້າແຮງ ທີ່ເຂົາເຈົ້າແບບວ່າເຕັມທີ່ກັບຄອນເສີດ ແລ້ວກະອີກໂມເມັນໜຶ່ງກໍຄືຕອນທີ່ຮີຊຶງແບບເພງ Shout Out ແລ້ວພໍດີແບບເຂົາເຈົ້າກໍເປັນຂຶ້ນແທ່ນອັນນັ້ນໝຸນໆຫັ້ນນະ ແລ້ວອັນນີ້ແບບຍົກມືໃຫ້ລາວ ແລ້ວແບບວ່າຍົກມືລາວຮ້ອງໃສ່ລາວ ຕອນທີ່ລາວຍົກຫຍັບເຂົ້າມາ ແບບພະຍາຍາມແບບເອີ້ນ ພະຍາຍາມແບບຍົກມືອີ່ຫຍັງໃສ່ລາວ ແລ້ວຈັງຫວະທີ່ຕົວເອງຍົກມືຕອນນັ້ນ ໃນລຸ່ມມັນມີແຕ່ຄົນຕັ້ງໃຈຖ່າຍຫັ້ນນະ ແລ້ວມີແຕ່ອັນນີ້ທີ່ແບບຍົກມືຈັ່ງຊີ້ໃສ່ລາວ ແລ້ວລາວຫັນມາແນມ ແລ້ວລາວກໍແບບນັ່ງລົງ ແລ້ວລາວກໍແບບວ່າໂບກມືແບບນີ້ ອຸ້ຍ ເຊິ່ງແບບທຳອິດກໍແບບບໍ່ແນ່ໃຈຫັ້ນນະ ຈົນແບບກັບມາແລ້ວມາເບິ່ງຄລິບຂອງຕົວເອງ ແລ້ວແບບວ່າ ເຮີ້ຍ ແບບລາວແນມກ້ອງແລ້ວລາວແບບຍົກມືໃຫ້ເຮົາ ແບບລາວເຫັນເຮົາຫັ້ນນະ ເກັດຟີລ ແລ້ວມັນເປັນໂມເມັນທີ່ປະທັບໃຈມາກ ເພາະວ່າຕາມລາວມາຕັ້ງແຕ່ໄອແລນ ແບບທຸ່ມທຸກຢ່າງໃຫ້ລາວຫັ້ນນະ ຈົນໄປເຈີລາວຕົວແທ້ ແລ້ວມັນຮູ້ສຶກມັນຄືເປັນຄວາມຝັນນະ ມັນປະທັບໃຈ ມັນເປັນຄອນທີ່ແບບວ່າລືມບໍ່ລົງອີ່ຫຼີ. ອັນນີ້ຮູ້ສຶກວ່າແບບມັນມີ ໂອ້ຍ ສຽງສັ່ນ ອັນນີ້ຮູ້ສຶກວ່າແບບມັນ ອັນນີ້ຄືຮູ້ສຶກວ່າແບບມັນມີຫຼາຍແຮງ ກໍຄືແບບວ່າ ເລີ່ມມາຕອນແລກຫັ້ນນະ ມັນເປັນຟີລທີ່ແບບວ່າ ຄືເຮົາຫັ້ນນະ ແບບວ່າເບິ່ງເອັນໄຮມາແຕ່ແລກແມ່ນບໍ່ ແຕ່ມັນເປັນແບບ ຊິວ່າຈັ່ງໃດດີວະ ເຮົາແບບ ເອີຍ ເຮົາໄດ້ຢູ່ບ່ອນດຽວກັນແລ້ວນະ ຈັ່ງຊີ້ນະ ເຮົາໄດ້ຢູ່ບ່ອນດຽວກັນແລ້ວແບບ ເຮີ້ຍ ເຂົາເຈົ້າທີ່ຢູ່ນຳເຮົາທາງໜ້ານະ ມັນກໍແບບ ເກັດຟີລຄວາມສຸກເຮົາ ນະ ຕອນນີ້ຫັ້ນນະ ມັນຢູ່ນຳເຂົາເຈົ້າ ແລ້ວແບບເຂົາເຈົ້າມາຢູ່ທາງໜ້າເຮົາອີ່ຫຍັງຊີ້ນະ ມັນເປັນອີ່ຫຍັງທີ່ແບບວ່າ ເຮີ້ຍ ເຂົາເຈົ້າແທ້ຫວາ ຈັ່ງຊີ້ຫັ້ນນະ ແລ້ວແບບດ້ວຍຄວາມສະປິລິດເອີຍ ອີ່ຫຍັງເອີຍ ແລ້ວຄືໃນຕອນທີ່ວ່າມາໄທຕອນນັ້ນຫັ້ນນະ ກໍຄືແບບເອັນໄຮຫຼາຍຄົນຄ່ອນຂ້າງທີ່ຈະບໍ່ສະບາຍ ກໍຄືອັນນີ້ເວົ້ານີ້ແຫຼະ ຊອງຮຸນລາວບໍ່ສະບາຍແຮງຫັ້ນນະ ແບບວ່າລາວໄອອີ່ຫຍັງຊີ້ນະ ແຕ່ວ່າແບບລາວກໍສູ້ ຮູ້ສຶກວ່າເຫັນຕອນປິດໄຟອີ່ຫຍັງ ຄົນຖ່າຍມາຊີ້ນະ ເຂົາເຈົ້າກໍເມື່ອຍເຖິງຂັ້ນຫອບເຖິງຂັ້ນຄານ ແຕ່ວ່າເຂົາເຈົ້າກໍຍັງແບບວ່າເອັນເຕີເທນອີ່ຫຍັງຊີ້ນະ ແບບມອບຄວາມຮັກໃຫ້ແບບເຕັມທີ່ມາກ ແລະ ອີກອັນໜຶ່ງທີ່ແບບວ່າປະທັບໃຈເລີຍກໍຄືໂຕຈັງວອນເວົ້າວ່າແບບ ຄອນອັນນີ້ກໍຄືແບບເປັນຄວາມຊົງຈຳທີ່ດີຢ່າງໜຶ່ງຊີ້ຫັ້ນນະ ແບບວ່າຟີລປະມານແບບ ມັນກໍເປັນຄວາມຊົງຈຳທີ່ດີນະ ແລ້ວແບບຊິກັບມາໃນຮໍທີ່ໃຫຍ່ກວ່ານີ້ ຊິກັບມາຫາເອັນຈີນທຸກຄົນ ແລ້ວກໍຫວັງວ່າແບບ ເອັນໄຮເພັນຈະເປັນແບບ ຍັງເປັນເອັນໄຮເພັນຂອງເອັນຈີນຊີ້ນະ ແລ້ວກໍຢາກໃຫ້ເອັນຈີນນະຍັງເປັນເອັນໄຮ ເປັນເອັນຈີນ ເປັນເອັນຈີນຂອງເອັນໄຮເພັນໃນຄອນໜ້ານຳຊີ້ນະ ຢາກໃຫ້ທຸກຄົນຍັງເປັນເອັນຈີນຂອງເອັນໄຮເພັນຊີ້ຫັ້ນນະ ອັນນີ້ກໍຄ່ອນຂ້າງທີ່ຈະແບບເບະໜ້ອຍໜຶ່ງຊີ້ນະ ແບບເອັນຈີນສົ່ງ ເອັນໄຮສົ່ງ ແລ້ວມັນເປັນອີ່ຫຍັງທີ່ໂຄດຈະຄວາມຊົງຈຳທີ່ດີເລີຍ ແລ້ວກໍອີກຢ່າງໜຶ່ງກໍຄື ຮູ້ສຶກວ່າທຣິບນີ້ມັນມ່ວນ ຍ້ອນວ່າແບບໄປນຳໝູ່ຫຼາຍຄົນຊີ້ຫັ້ນນະ ແບບອັນນີ້ກໍໄປນຳ ຢ່າດີ ໃຈດີຕອນ ມັນເປັນມິດ ຕອນໝູ່ພາກັນກົດບັດໄດ້ ອັນນີ້ກໍໃຫ້ເລີຍອະ ແບບ ໃນທີ່ສຸດກໍໄດ້ໄປນຳກັນແລ້ວ. ໂອ້ ໄດ້ຫຼາຍຢ່າງ ມັນເປັນຄວາມຊົງຈຳທີ່ດີເລີຍ ແບບທີ່ວ່າໄດ້ເຮັດຮ່ວມກັນ ແລ້ວກໍອີກໂມເມັນປະທັບໃຈອັນໜຶ່ງ ອັນນີ້ລືມເວົ້າ ຄືຂອງພີ່ເຈແຫຼະ ເຊື່ອວ່າແບບແມ່ນເຈ ແລ້ວກໍທຸກຄົນໃນຄອນຈະແບບປະທັບໃຈ ແລ້ວກໍຄືຕອນຊ່ວງທອກ ແລ້ວແບບພີ່ເຈລາວຈະເວົ້າເຖິງແບບວ່າ ເວົ້າເຖິງແບບເອັນຈີນທີ່ມາຈາກບ່ອນອື່ນທີ່ບໍ່ແມ່ນກຸງເທບຈັ່ງຊີ້ນະ ຕ່າງຈັງຫວັດ ແລ້ວກໍຕ່າງປະເທດ ແບບວ່າ ຖ້າມີໂອກາດກໍແບບຢາກໄປຫຼິ້ນຄອນຢູ່ບ່ອນອື່ນທີ່ນອກເໜືອຈາກກຸງເທບຈັ່ງຊີ້ ເພາະວ່າອັນນີ້ຮູ້ວ່າກໍຈະຕ້ອງມີເອັນຈີນຢູ່ແບບຕ່າງຈັງຫວັດນຳ ອີ່ຫຍັງປະມານນີ້ ແລ້ວມັນດ້ວຍຄວາມທີ່ເຮົາແບບເປັນຄົນຕ່າງຖິ່ນທີ່ວ່າໄປຄອນເສີດຢູ່ບ້ານເຂົາເຈົ້າຊີ້ ແລ້ວມັນໄດ້ຍິນຈັ່ງຊັ້ນ ແລ້ວມັນຮູ້ສຶກແບບ ເຊົາເມື່ອຍເລີຍ ມັນເຊົາເມື່ອຍ ມັນຟູລຟິລມາກ ແບບ ຄືລາວເຫັນຄວາມສຳຄັນຂອງເຮົາອີ່ຫຼີວ່າເຮົາແບບ ແລະດ້ວຍຄວາມທີ່ການເດີນທາງໄປຫາເອັນໄຮຂອງເຮົາຕອນນັ້ນ ມັນອຸປະສັກແບບຫຼາຍແຮງຫັ້ນນະ ແລ້ວພໍມັນໄດ້ມາຍິນແບບພີ່ເຈເວົ້າຈັ່ງຊັ້ນ ແລ້ວມັນຮູ້ສຶກວ່າ ວ່າແບບຢ່າງໜ້ອຍມັນຄຸ້ມ ມັນເມື່ອຍຊິຕາຍ ແຕ່ມັນກະຢ່າງໜ້ອຍກະໄດ້ເຈີເຂົາເຈົ້າ. ແມ່ນ ແລ້ວດ້ວຍຄວາມທີ່ແບບກ່ອນໄປຊີ້ ມັນກະມີແບບອຸປະສັກຫຼາຍຢ່າງໜຶ່ງ ກະຄືເລື່ອງກົດບັດນີ້ແຫຼະ ແລ້ວກະເລື່ອງດຣາມ່າໃນທະວິດເຕີອີກ ເລື່ອງທີ່ແບບວ່າອິນເຕີໜ້ອຍໜຶ່ງຈັ່ງຊີ້ນະ ແລ້ວກະ ລາວບໍ່ຕ້ອນຮັບເຮົາ ອີ່ຫຍັງປະມານນີ້ ໃຊ່ ແບບແອບຢ້ານ ແອບນ້ອຍໃຈ ແບບຄົນເຂົາເຈົ້າບໍ່ຕ້ອນຮັບເຮົານະ. ແລະອີກຢ່າງໜຶ່ງທີ່ພໍ້ກໍຄືເລື່ອງເງິນ ເລື່ອງເງິນ ເລື່ອງໄປມັນແບບ ມັນທໍ້ຈິງໆນະ ຫັ້ນແຫຼະທຸກຄົນ. ແຕ່ວ່າສຸດທ້າຍກະ ເຮົາກະໄດ້ໄປເຈີເອັນໄຮ ມັນກະເປັນແບບຄວາມຊົງຈຳທີ່ແບບໂຄດດີເລີຍສຳລັບແຟນຄລັບ ສຳລັບແຟນຄລັບກຸ່ມໜຶ່ງທີ່ແບບວ່າຊິໄດ້ແບບໄປເຈີສິນລະປິນໂຕເອງຫັ້ນນະ. ມັນ ເອົາຕົງໆ ມັນກໍບໍ່ແມ່ນເລື່ອງງ່າຍດອກ ໃນການທີ່ຈະແບບໄປເຈີສິນລະປິນຫັ້ນນະ ແຕ່ວ່າເຮົາກໍພະຍາຍາມແຫຼະ ເຮັດແບບທຸກວິທີທາງໃຫ້ໄດ້ເຈີ ສຸດທ້າຍເຮົາກໍໄດ້ເຈີອີ່ຫຼີ. ມັນກໍເປັນໂມເມັນທີ່ວ່າແບບມັນໜ້າຈົດຈຳຫັ້ນນະ. ຖ້າມີໂອກາດອີກ ອັນນີ້ກະຈະໄປແນ່ນອນ ຈະໄປແນ່ນອນ ແນ່ນອນ. ກະແບບ ກະຢາກຈະຝາກເຖິງແບບແຟນຄລັບ ບໍ່ແມ່ນແຕ່ແບບແຟນຄລັບຂອງເອັນໄຮເພັນເນາະ ແຟນຄລັບທຸກວົງທີ່ແບບ ບໍ່ວ່າຈະເປັນວົງໃດນະ ແບບຖ້າມີໂອກາດໄດ້ໄປຄອນເສີດສິນລະປິນວົງໂປດ ກະຢາກໃຫ້ແບບ ກະຢາກໃຫ້ໄປ ກະຢາກໃຫ້ຫາໂອກາດໄປ ເພາະວ່າໂມເມັນມັນແບບ ມັນສຳຄັນ ແບບມັນມ່ວນອີ່ຫຼີ. ມັນຕ່າງຈາກການຟັງເພງຢູ່ບ້ານ ແບບຄິດພາບວ່າແບບສິນລະປິນທີ່ເຮົາເບິ່ງຢູ່ໃນຈໍແບບຕະຫຼອດ ແລ້ວເຮົາແບບໄປເຈີເຂົາເຈົ້າຕົວແທ້ ໄດ້ແບບ ໄດ້ຮັບເອເນີຈີຈາກເຂົາເຈົ້າແບບໂດຍຕົງ ນະ ມັນແບບ ມັນມີຄວາມສຸກ ແບບບໍ່ແມ່ນມີຄວາມສຸກແຕ່ມື້ທີ່ເຮົາໄປເບິ່ງ ຫຼັງຈາກທີ່ເຮົາໄປເບິ່ງ ຫຼືວ່າກ່ອນທີ່ເຮົາໄປເບິ່ງ ແບບໂມເມັນອີ່ຫຍັງຕ່າງໆ ມັນແບບລ້ວນແລ້ວແຕ່ແບບເປັນຄວາມຊົງຈຳທີ່ແບບດີຫັ້ນນະ ກໍເລີຍແບບ ຖ້າຜູ້ໃດມີໂອກາດກໍແບບຢາກໃຫ້ແບບຫາທາງແບບໄປເຖາະຫັ້ນນະ ແບບ ເພາະວ່າແບບວ່າອະນາຄົດເຮົາກໍບໍ່ຮູ້ເດ້ເນາະວ່າແບບຈະເປັນຈັ່ງໃດ ແບບສະມາຊິກແຕ່ລະຄົນຈະຍັງເຫຼືອບໍ່ ຫຼືວ່າແບບເພງທີ່ແບບເຮົາຢາກຟັງ ເຂົາເຈົ້າຍັງຈະໂຊຄືເກົ່າບໍ່ ອີ່ຫຍັງຊີ້ນະ ກໍແບບ ກໍຖ້າມີໂອກາດກໍຢາກໃຫ້ແບບທຸກຄົນແບບໄດ້ໄປ ຖ້າແບບໄປເທົ່າທີ່ຄິດວ່າຈະໄຫວ ບໍ່ຈຳເປັນ ເຮົາບໍ່ຕ້ອງຄິດວ່າ ຢາກໃກ້ ຢາກໃກ້ຢ່າງດຽວ ເຮົາຕ້ອງໄດ້ບ່ອນທີ່ດີສຸດ ບໍ່ ແຄ່ແບບໄດ້ ອັນນີ້ກໍ ໄດ້ຢູ່ໃນຫັ້ນ ຕອນແລກກໍຕັ້ງໃຈວ່າຈະໄປແບບແຖວ 4000 ອີ່ຫຍັງຊີ້ ແຕ່ແບບເອົາຈິງໆ ມັນ ໂອ້ ມັນກໍບໍ່ໄຫວ ມັນກໍຫຼາຍ ບໍ່ຕ້ອງຄິດວ່າແບບວ່າ ອຸ້ຍ ເຮົາບໍ່ໄດ້ບັດໃກ້ ເຮົາບໍ່ໄປດອກ ອີ່ຫຍັງຊີ້ນະ ກໍເລີຍແບບ ຄືທຸກບ່ອນນັ່ງຢູ່ໃນຫັ້ນ ສິນລະປິນເຂົາເຈົ້າແບບອັນນັ້ນຢູ່ແລ້ວຫັ້ນນະ ເຂົາເຈົ້າ ໃຫ້ຄວາມສຳຄັນ ຢູ່ແລ້ວ ແມ່ນ ພະລັງທີ່ເຂົາເຈົ້າສົ່ງມານະ ມັນເຖິງ ມັນເຖິງ ແມ່ນ ຄືອັນນີ້ກໍແບບແອບເຟວຢູ່ ຕອນທີ່ແບບກົດບັດໄດ້ແບບຄິວ 800 ປາຍ ແບບ ປ້າ ແບບ ເຖິງຈະເຄີຍລົງຄິວປະມານແບບ 700 ປາຍ ແຕ່ແບບວ່າກໍຍັງແບບຮູ້ສຶກວ່າ ອຸ້ຍ ມັນຊິເຫັນຢູ່ຫວາ ອີ່ຫຍັງຊີ້ນະ ກໍແບບແອບນອຍນິດນຶງ ແຕ່ແບບພໍໄປ ໄດ້ໄປກັບມາກໍຍັງຮູ້ສຶກວ່າ ມັນກໍແບບຟິນຄືຄອນທີ່ເຮົາແບບໄປເຫັນໃກ້ໆຫັ້ນແຫຼະນະ ເຖິງແບບເຮົາຈະຢູ່ບ່ອນໃດຂອງຄອນເສີດ ແຕ່ວ່າເຮົາກໍເປັນໜຶ່ງໃນຫັ້ນຫັ້ນນະ ມັນກໍແບບ ມັນກໍແນ່ນອນວ່າເຮົາຕ້ອງໄດ້ຮັບຄວາມປະທັບໃຈແບບຈາກເຂົາເຈົ້າມາຢູ່ແລ້ວຫັ້ນນະ. ຖ້າແບບເຮົາຄິດແຕ່ວ່າແບບ ເຮົາຕ້ອງໄປບ່ອນດີທີ່ສຸດ ເຮົາແບບຢາກໄດ້ນັ້ນນີ້ ຈັ່ງໃດມັນກໍ ແຕ່ມັນຈະຄິດເສຍດາຍ ຖ້າເຮົາໄດ້ບ່ອນທີ່ມັນບໍ່ໄດ້ຄືທີ່ເຮົາຄິດ ແລ້ວມັນຈະເຮັດໃຫ້ການເບິ່ງຄອນເສີດຂອງເຮົາຄັ້ງນັ້ນ ມັນຈະເປັນຄວາມເສຍດາຍ ມັນຈະບໍ່ມ່ວນ ມັນຈະມ່ວນແບບບໍ່ສຸດ. ແຕ່ຖ້າວ່າເຮົາໄດ້ບັດໂຕນີ້ແລ້ວ ໄປເລີຍ ໄປມ່ວນທີ່ສຸດເລີຍ ແບບ ແມ່ນ ໄປຕັ້ງໃຈໄປເສບບັນຍາກາດນະ. ເອົາຈິງເນາະ ຄຸ້ມ ເພາະວ່າ ໄປກໍໄປເພື່ອຟັງຜົນງານເຂົາເຈົ້າອະ. ນັ້ນແຫຼະ ຄອນເສີດກໍຕ້ອງໄປຟັງເພງ. ເອົາຈິງ ການຫາໝູ່ຢູ່ໃນຄອນນະ ບໍ່ແມ່ນເລື່ອງຍາກເລີຍ. ແມ່ນ ທຸກຄົນແບບໄປເຫັນໜ້າກັນ ມັນຍັງບໍ່ຮູ້ຊື່ກັນຊະເນາະ ເຂົາເຈົ້າກໍຖາມວ່າແບບ ເອີຍ ມາຈາກໃສ ແບບອີ່ຫຍັງ ຈັ່ງຊີ້ ແມ່ນໃຜ ອີ່ຫຍັງຊີ້ ແບບລົມກັນ ຄືແບບຄືໝູ່ກັນ ຄືແບບຮູ້ຈັກກັນມາກ່ອນເລີຍ ເພາະວ່າແບບສິນລະປິນເຂົາເຈົ້າຄອນເນັກແຟນຄລັບໃສ່ກັນແລ້ວຫັ້ນນະ. ເພາະວ່າແບບມັນມີໃຈທີ່ວ່າມັນຮັກໃນສິ່ງດຽວກັນນະ ມັນ ອັນດຽວກັນນະ ມັນແບບວ່າທີ່ຂອງເຮົາອະ ຫຍັງປະມານ ແມ່ນ ເພາະສະນັ້ນແບບບໍ່ຕ້ອງກັງວົນເລີຍວ່າແບບ ອຸ້ຍ ໄປຄອນຄົນດຽວມັນຕ້ອງບໍ່ມ່ວນແຫຼະ ອີ່ຫຍັງຊີ້ນະ ແບບບໍ່ມີໝູ່ໄປກິນນຳ. ອັນນີ້ເຄີຍໄປຄົນດຽວ ກໍບໍ່ແມ່ນບັນຫາ ມັນກໍບໍ່ແມ່ນບັນຫາ ເພາະວ່າເຮົາສາມາດແບບ ເຖິງເຮົາບໍ່ທັກເຂົາເຈົ້ານະ ຄົນຂ້າງໆ ມັນກໍຕ້ອງມີຈັກຄົນທີ່ວ່າທັກເຮົາ. ແມ່ນ ອີກອັນໜຶ່ງກໍຄືຫຼົງລຸ່ມນະ ທຸກຄັ້ງທຸກກ້າວທີ່ວ່າເຮົາຖອຍນະ ຄົນຂ້າງໆຈະບໍ່ແມ່ນໜ້າເກົ່າ ແມ່ນ ຄົນຂ້າງໆຈະບໍ່ແມ່ນໜ້າເກົ່າ. ອັນນີ້ກໍຄືແບບໄປຈອຍໄດ້ເລີຍ ເຖິງແມ້ຈະໄປນຳກັນນະເນຍ ອັນນີ້ໄປນຳກັນສີ່ຄົນ ກໍຍັງບໍ່ເຫັນກັນ ແບບ ງົງມາກ ຫຼຽວມາ ເອົ້າ ເປັນອີກຄົນໜຶ່ງແລ້ວຫັ້ນນະ ແບບ ເປັນຄື ແມ່ນ ຫຼົງລຸ່ມຢູ່ ບໍ່ຕ້ອງຄິດວ່າເຮົາຈະຕ້ອງຢູ່ກັບໝູ່ເຮົາແບບຕະຫຼອດເວລາ ແບບຄັນຢູ່ນຳໝູ່ຕະຫຼອດເວລາ ແລ້ວຕ້ອງແບບແບບນີ້ເລີຍ ຈັ່ງຊີ້ອີ່ຫຼີ. ຕ້ອງບໍ່ແບບນີ້ເລີຍ ເພາະວ່າມັນບຽດກັນແບບ ບຽດກັນແບບ ໂອ້ຍ ບໍ່ຮູ້ ອອກມາເຈີກັນຢູ່ໜ້າເສົາເດີ ເທົ່ານັ້ນຈົບ. ຢາກຣີວິວຜູ້ຈັດກໍຄື ພີ່ເບັກ ພີ່ເບັກ ພີ່ເບັກຄືດີມາກ. ໄມ່ ເຮົາກໍຄືບໍ່ໄດ້ປ່ຽນສັບພະນາມແຕ່ແລກ ຍັງເອີ້ນພີ່ເບັກ ພີ່ເບັກ ແຕ່ແລກເດີ ເອັນຈີລາວເອີ້ນພີ່ເບັກແຕ່ແລກນະຄະ. ເພາະວ່າອັນນີ້ບໍ່ເຄີຍໄປຄອນຂອງພີ່ເບັກຈັດຈັກເທື່ອ ຮູ້ແຕ່ວ່າໄດ້ຍິນຣີວິວມາວ່າ ແບບກະຈັດດີ ຫຍັງວ່ານີ້ ຟັງສຽງ ແບບຟັງແຟນຄລັບຫຍັງຊີ້ນະ ເຊິ່ງແບບກະອີ່ຫຼີ ຂະເຈົ້າກະແບບຟັງຄອມເພນແຟນຄລັບ ຄອມເພນຫຍັງໄປ ຂະເຈົ້າກະປັບປຸງແກ້ໄຂໃຫ້ເບິດເລີຍ ເຊິ່ງແບບປະທັບໃຈກະຄືແບບສະຕາຟກະຄືໜ້າຮັກ ເວົ້າມ່ວນ ເວົ້າມ່ວນ ຖາມອີ່ຫຍັງກະແບບ ເວລາເຮົາໄປເອົາແລກບັດແລກຫຍັງນະ ເກືອບທຸກຄົນເລີຍກະຈະແບບ ອຸ້ຍ ແບບຂໍໃຫ້ມ່ວນກັບຄອນເສີດເດີ ຂໍໃຫ້ເອັນຈອຍກັບແບບຄອນເສີດຈັ່ງຊີ້ນະ. ໜູຕອນໄປແລກອັນເອັນຈີນໂຊນແມ່ນບໍ່ ຮູ້ສຶກວ່າແບບໄປແລກຊີ້ນະ ເຂົາເຈົ້າກະແບບ ເອີຍ ຖາມນັ້ນນີ້ຫຍັງຊີ້ນະ ແລ້ວກະແບບອວຍພອນແບບ ເອີຍ ຂໍໃຫ້ໄດ້ ຂໍໃຫ້ໄດ້ເມ ເຊິ່ງແບບວ່າມັນເປັນລາຍລະອຽດອີ່ຫຍັງນ້ອຍໆ ເຂົາເຈົ້າເຂົ້າໃຈ ເປັນເລື່ອງນ້ອຍໆ ແລ້ວກະແບບ ແຖມລົງລຸ່ມໄປ ຕອນລຽນແຖວແບບເຂົ້າຊາວເຊັກຫັ້ນນະ ມັນຮ້ອນເນາະ ແລ້ວແບບແຖວມັນຍາວ ແບບຍາວມາກ ແລ້ວສະຕາຟນະ ຂະເຈົ້າຖືພັດລົມມືຖືນະ ໄປຢືນເປົ່າໃຫ້ແບບເອັນຈີນແຕ່ລະຄົນ ຕັ້ງແຕ່ຫົວແຖວຈຳທ້າຍແຖວ ແລ້ວກະຍ່າງກັບ ຍ່າງໄປຍ່າງມາ ແບບມັນເປັນສິ່ງທີ່ຈິງໆ ຂະເຈົ້າບໍ່ຈຳເປັນຕ້ອງເຮັດກະໄດ້ຫັ້ນນະ ແຕ່ຂະເຈົ້າເຮັດໃຫ້ເຮົາ ແລ້ວມັນຮູ້ສຶກແບບປະທັບໃຈຜູ້ຈັດຜູ້ນີ້ແຮງ ແບບ ທັງຜູ້ຈັດທັງສະຕາຟ ສະຕາຟ ບໍ່ໄດ້ດູຖູກຄົນ ເຂົ້າຊາດໄວມາກ ບໍລິໂພກເລີຍ. ຮູ້ສຶກຄຸ້ມ ໄປຄອນຄັ້ງແລກກະແບບ ໂອ້ ມັນ ເຂົາເຈົ້າເຂົ້າໃຈຕິ່ງນຳແຫຼະ ຄືແບບຕອນແຈກເອັນຈີນການ ເຂົາເຈົ້າບໍ່ເວົ້າກະໄດ້ຫັ້ນນະ ວ່າແບບ ເອີຍ ຂໍໃຫ້ໄດ້ເມນເດີ ແຕ່ແບບ ແຕ່ຂະເຈົ້າເວົ້າ ເຂົາເຈົ້າຮູ້ນະ ຄືບາງຄົນເຂົາເຈົ້າກະບໍ່ຮູ້ ເອົ້າ ເມນແມ່ນຫຍັງ ແມ່ນ ແມ່ນຫຍັງ ເອົາການ ເອົາການທຳມະດາອີ່ຫຍັງຊີ້ນະ. ການອວຍພອນຂອງເຂົາເຈົ້າຈະເປັນອວຍພອນທີ່ແບບເປັນພາສາຕິ່ງດ້ວຍອະ. ເປັນພາສາຕິ່ງ ເຊິ່ງມັນເປັນອີ່ຫຍັງທີ່ແບບໜ້າຮັກນະ. ແລ້ວກໍປະທັບໃຈອີກໜຶ່ງ ອັນນີ້ໄປສ່ອງ ສະຕາຟທີ່ແບບສະຕາຟ ສະຕາຟ ບໍ່ແມ່ນສະຕາຟທີ່ເອົາມາແຕ່ໃສບໍ່ຮູ້ ຄືແບບປະທັບໃຈອີກໜຶ່ງຄືໄປສ່ອງໃນແທັກ ເຂົາເຈົ້າເວົ້າວ່າມື້ວັນເສົາ ເອັນຈີນໂຊນຫັ້ນນະ ເຂົາເຈົ້າຈະເອົາອັນປະຕູອອກໄປຫັ້ນນະ ມັນຈະຕຳ ຕຳກັບທາງເຂົ້າ ແລ້ວເຂົາເຈົ້າແບບຄອມເພນວ່າ ອຸ້ຍ ແບບ ມັນແຍ່ກັນ ມັນຄືແຍ່ກັນ ມັນແບບ ມັນແບບຄົນມັນຕິດຂັດກັນຢູ່ບ່ອນນີ້ ແລ້ວມື້ຕໍ່ມາເຂົາເຈົ້າກໍ ປ່ຽນ ຮູ້ສຶກວ່າເຂົາເຈົ້າແບບ ແບບ ຟັງສຽງ ເບກທຳງານໄວ ຕັ້ງແຕ່ຕອນຜັງສັ່ນແລ້ວ ແລ້ວເບກໄປເຮັດຍືດໃຫ້ ເຊິ່ງແບບ ຂະຫຍາຍໃຫ້ ຫຼາຍຄົນກໍຄອມເພນໄປວ່າ ທີ່ຍືດມາກໍຍ້ອນເຂົາເຈົ້າຈະເພີ່ມເນື້ອທີ່ສຳລັບ VIP ແຕ່ແບບ ໄມ່ ອັນນີ້ກໍດີກວ່າອັນນັ້ນແລ້ວ. ໃຊ່ ກໍຮູ້ສຶກວ່າແບບຕອບຄຳຖາມຄ່ອນຂ້າງທີ່ຈະຊັດເຈນ ໂອເຄ ແລ້ວກໍແບບທຸກຄັ້ງທີ່ວ່າແຈ້ງຈະຄົບຖ້ວນ ຮູ້ສຶກວ່າອີ່ຫຍັງທີ່ວ່າມັນຊ້າ ທີ່ວ່າເບກມາປະກາດຊ້ານະ ຄ່ອນຂ້າງທີ່ຈະເປັນແບບວ່າມາຈາກທາງຄ້າຍ ອີ່ຫຍັງທີ່ວ່າມັນຕ້ອງໄດ້ແຈ້ງມາທາງຄ້າຍ ຈະຊ້າ ມາຊ້າ ແຕ່ມັນລະອຽດ ເຂົ້າໃຈ ລະອຽດ ແບບເຂົ້າໃຈງ່າຍ ບໍ່ຈຳເປັນຕ້ອງມາອອກຫຼາຍເທື່ອ ແລະ ອີກຢ່າງກໍແບບຜູ້ຈັດເຂົາເຈົ້າກໍເອັນດູສິນລະປິນຂອງເຮົານຳ. ໃຊ່ ແບບຮອບໜ້າກໍຢາກໃຫ້ຜູ້ຈັດນີ້ໄດ້ອີກ. ແລ້ວຂໍເວົ້າອີກຢ່າງໜຶ່ງ ເລື່ອງໃນຫຼຸມ ເລື່ອງໃນຫຼຸມນະ ຄືແບບ ໜຶ່ງ ຄືແບບທີມພະຍາບານກໍຄືແບບໄວ ມີຄົນເປັນລົມ ໄວ ດູແລດີບໍ່ພໍ ແຖມຍັງ ເຂົາເຈົ້າຍັງໃສ່ໃຈບ່ອນທີ່ວ່າແບບຍາມທີ່ວ່າສິນລະປິນຂຶ້ນ ຫຼືວ່າອີ່ຫຍັງຈັ່ງຊັ້ນຊີ້ເນາະ ແນ່ນອນວ່າແບບອ້ອມຫຼຸມມັນກໍຕ້ອງມີສະຕາຟທີ່ວ່າແບບຄອຍດູແລເອັນໄອເພັນແມ່ນບໍ່ ແຕ່ວ່າແບບທຸກເທື່ອທີ່ວ່າເຂົາເຈົ້າຍ່າງກາຍນະ ເຂົາເຈົ້າບໍ່ໄດ້ແບບວ່າຍ່າງເຕັມໂຕເຂົາເຈົ້າຫັ້ນນະ ເຂົາເຈົ້າຈະ ລີ້ ບັງ ເຂົາເຈົ້າຈະລີ້ ເພາະວ່າແບບເຂົາເຈົ້າຢ້ານແບບຕຳກ້ອງແຟນຄລັບ. ໃຊ່ ແບບທັງທີ່ມັນບໍ່ຈຳເປັນຕ້ອງເຮັດເລີຍຫັ້ນນະ ແຕ່ ທີ່ເບກໃຫ້ນ້ຳດ້ວຍອະ. ນັ້ນແຫຼະ ແບບຂໍໃຫ້ຖ້າເປັນຄອນຂ້າງໜ້າກໍຢາກໃຫ້ເບກເປັນຜູ້ຈັດເນາະ ເຮົາກໍຊິໄປ ເບກ ຫຍັງເກາະ ຢາກໃຫ້ເບກ ຫຍັງເກາະ ເຂົາເຈົ້າເອີ້ນຫຍັງເກາະ ຜູກ ຂາດ ແຕ່ວ່າ ຕອນນີ້ໄປວັນລະວັນ ຕອນນີ້ໄປວັນລະວັນກັບເບກກໍເປັນຫຸ້ນສ່ວນ ເຂົາເຈົ້າກໍແຈ້ງນ້ຳຄືກັນ. ໃຊ່ ແລ້ວແບບໜ້າຮັກມາກ ເວົ້າມ່ວນ ເວົ້າສຽງອ່ອນດ້ວຍ. ເລື່ອງໂປຣເຈັກ ແລ້ວກໍໂປຣເຈັກຄືແບບໜ້າຮັກມາກ ອັນນີ້ມີແຕ່ໂປຣເຈັກວັນທິດອະ ໂປຣເຈັກວັນເສົາບໍ່ມີ. ວັນເສົາກໍຈະຂຽນເປັນອີກແບບໜຶ່ງ. ອັນນີ້ ມັນກໍເປັນເນື້ອເພງ ມັນມາຈາກເນື້ອເພງຊື່ Shout Out ຄອນຂອງນ້ອງເຈກ. ເຂົາເຈົ້າກໍເຮັດຫຼາຍຢູ່ນະ ຂະໜາດແບບວ່າໃຫ້ບໍ່ໄດ້ອະນຸມັດອີ່ຫຍັງຫຼາຍຊີ້ນະ ແຕ່ແບບຮູ້ສຶກວ່າເຮັດຫຼາຍເລື່ອງທັງແບບ ໂປຣເຈັກແປງແທ່ງໄຟ ໃຊ່ ແປງແທ່ງໄຟອີ່ຫຍັງຊີ້ນະ ຮູ້ສຶກວ່າແບບມັນກໍໜ້າຮັກ. ອັນນີ້ຕອນຟັງແບບເຂົາເຈົ້າສະເປັກໂປຣເຈັກຍັງແບບມັນດີຫັ້ນນະ. ກໍຄືຄຸ້ມ. ອັນນີ້ຄືແບບບັດ VIP ແລ້ວກະທີ່ສະໝັກ membership ພ້ອມ ຊິໄດ້ປະມານນີ້ ຫຼາຍອັນແຮງ ແລ້ວກະຊິໄດ້ຄວາມຮູ້ສຶກດີໆກັບໄປພ້ອມ. ເອົາຫຍັງ ອັນມື້ວັນເສົາຫັ້ນແບບເຮົາສາມຄົນເນາະ ເຈີດາລາໄທ. ໄປຫຼາຍ ໄປຫຼາຍ ດາລາໄປຫຼາຍມາກ. ແບບ ອຸ້ຍ ແລ້ວແບບ ເຮົາກໍໄປເບິ່ງຄອນ 4EVE ນຳມານາ ແລ້ວແບບມີອາອາຍດ້ວຍ ແລ້ວແບບໄປເຈີອາອາຍ ຄອມພລີດມາກ. ລາວໜ້າຮັກເດ້ ລາວໄດ້ໃຊ້ສິດທິພິເສດໃນການ ແຕ່ຮູ້ສຶກວ່າ ລາວບໍ່ໄດ້ໃຊ້ privilege ໃນການເປັນໄອດອລ ລາວໄປຕາມເປັນແຟນຄລັບປົກກະຕິເລີຍ. ມັນມີເຊເລັບ ພຽງແຕ່ ລາວໄປນຳໝູ່ ພຽງແຕ່ເຮົາບໍ່ກ້າເຂົ້າໄປທັກລາວ. ລາວທະວິດຫາບັດເດ້ ວ່າແບບວັນທີ 29 ວ່າງແລ້ວ ມີໃຜຂາຍບັດອັນນີ້ບໍ່ ຊີ້ນະ. ຈິງໆ ລາວຫາ ລາວກັບວົງລາວກໍດັງເຕີບ ລາວສາມາດໄປເວົ້າກັບຜູ້ໃຫຍ່ໃຫ້ຫາບັດຊ່ວຍໄດ້. ເວີກພອຍດ້ວຍ ແຕ່ວ່າລາວກໍແບບບໍ່ອັນນັ້ນ. ໜ້າຮັກ ໜ້າຮັກ ໜ້າຮັກ. ເສຍດາຍບໍ່ເຫັນ. ກໍໄປໃນນາມແຟນຄລັບຄົນໜຶ່ງເວີຍ ແຕ່ວ່າເຊເລັບກໍແບບໄປຫຼາຍເດ້. ໄປຫຼາຍ ໄປຫຼາຍ. ແມ່ນ. ແຟນບອຍກໍຫຼາຍ. ແຟນບອຍຫຼາຍ. 30 70 ເລີຍ. ແຟນບອຍແບບ ຄອນໃດທີ່ແຟນບອຍຫຼາຍຂະໜາດນີ້. ແມ່ນ ແຟນບອຍບັກຫຼາຍ. ເດ້ ແຟນບອຍ ຢືນໃນຫຼຸມແບບໃກ້ກັນນະ ມີສີ່ຫ້າຄົນພຸ້ນນະ ແຟນບອຍແບບ ໄມ່ ຫຼຽວໄປຫາເຄດີ້ ແຟນບອຍແບບຢືນຕິດກັນຫ້າຄົນ ເອົາໄວ້ເຮັດຫຍັງຊີ້. ແຟນບອຍດອຍທາງໜ້າເຂົານະ ລາວເປັນແຟນບອຍນິກກີ້ ລາວມັນແຮງ ລາວເຕັ້ນທຸກເພງ ລາວນັ່ງຢູ່ແຕ່ລາວກໍເຕັ້ນແຮງ ຕອນເອັນໄອພີ ຄືວ່າຢູ່ນຳຍ່າ ລາວໃສ່ສຸດເລີຍ. ຄືວ່າຢູ່ຂ້າງກັນນະ ພໍດີ ແລ້ວແບບ ແລ້ວແບບເວລາລາວເຕັ້ນໜຶ່ງໆ ຢ່າງນີ້ ແຂນລາວເຂົ້າກ້ອງໝົດຄ່ະ. ໂອ້ຍ ມ່ວນໆໆ ບໍ່ໄດ້ຄິດວ່າລາວບັງແບບ ມັນດີ ດີ ດີ. ໃຜທີ່ເປັນຕິ່ງເກົາຫຼີແລ້ວມີກຳລັງຊັບ ແລ້ວລັງເລວ່າ ເອີຍ ຈະໄປ ຈະມັກ ໄປເຖາະ ໄປເຖາະ ບໍ່ຕ້ອງຄິດ ໃຫ້ແມ່ນດີບໍ່ ໄປດີບໍ່ ແບບມີກຳລັງຊັບຫຍັງນະ ລອງ ຢາກໃຫ້ລອງໄປຟັງ ຢາກໃຫ້ລອງໄປເບິ່ງ ຄັ້ງໜຶ່ງໃນຊີວິດ. ໄມ່ ມີຫຼາຍຄົນທີ່ແບບວ່າເຂົາເຈົ້າໄປເບິ່ງ GDA ແລ້ວແບບເອັນໄອພີໄປໂຊ ແລ້ວເຂົາເຈົ້າຖືກຕົກ ເຂົາເຈົ້າກໍແບບຊື້ບັດຄອນ ແບບຄອນນີ້ມາເບິ່ງເດ້. ແຕ່ໄດ້ຢ່າງດຽວ ບໍ່ມີດົນຕີສົດ. ໃຊ່ ຢາກໃຫ້ມີດົນຕີ ຄັນມີດົນຕີສົດຈະແບບເພີເຟັກ ມັນຈະມັນແບບ ດຽວຕອນນີ້ຍັງບໍ່ມັນຢູ່ເຫລອ? ອັນນີ້ຍັງໄມ່ພໍເຫລອ? ອຸ້ຍ ເທື່ອໜ້ານະ ເທື່ອໜ້ານະ ຂໍເດີ ຂໍ ສົ່ງເມວ ສົ່ງເມວໄປຫາ ຂໍແບບດົນຕີສົດ Pass the mic Blaze Curse ອີ່ຫຍັງກໍ Attention Attention ມັນຈິງ ຕ້ອງເປັນດົນຕີເພງຣັອກ ຕ້ອງເປັນດົນຕີເພງຣັອກ ແບບກີຕາໄຟ ເອີຍ ກີຕາໄຟຟ້າແບບ ຕ້ອງແບບນັ້ນ ຕ້ອງແບບນັ້ນ ແລ້ວກໍຢາກຟັງສຽງກອງອີກ ແບບຢາກຟັງດົນຕີສົດອີ່ຫຼີ Dear HYBE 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 give us ຂໍເວທີ give us music instrument instrumental version instrumental yeah ອີ່ຫຍັງກໍ please please give us the fresh music fresh music ໄອ້ກັບອັນນີ້ random ໜ້າຄອນ ອູ້ ຢາກໃຫ້ມີ random ແດ່ random ໜ້າຄອນ ອໍ ມັນແທ້ ຄັນມີ ຄັນມີ ມີ random ຄາຣາໂອເກະ ແລ້ວກໍຮອບໜ້າ ຮອບໜ້າເອົານີ້ມານຳອີກ ຮອບໜ້າຂໍ ຮອບໜ້າຂໍ NG ຂໍ NG Zone ອີກນະ ຂໍເປັນເວີຊັນໃໝ່ ໄມ່ ແຕ່ມັນພິເສດບ່ອນທີ່ແບບວ່າມັນແບບຢູ່ເມກາກໍບໍ່ມີ ມັນມີແຕ່ແບບເກົາຫຼີ ຍີ່ປຸ່ນ ແລ້ວກະ ໄທ ເອເຊຍ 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 ມີສອງປະເທດ ກໍຄື ມານິລາ ຢູ່ຟີລິບປິນ ເມກາ ສຸດແຕ່ທໍລະຫົດລະ ເວທີກະ ຂອບໃຈ ເວທີກະບໍ່ຍື່ນໃຫ້ ຂອບໃຈ Believe ທີ່ກາດຈອງວອນຍັງເປັນຜົມແດງ ທົວຄອນນີ້ໄງ ຂອບໃຈທີ່ຍັງເປັນຜົມແດງ ຄອນໜ້າຂໍດົນຕີສົດ ຈິງ ຈິງ ດົນຕີສົດ ທຸກຄົນ ອັນນີ້ກໍຄືປະສົບການທີ່ວ່າພວກເຮົາໄດ້ໄປເຈີມາເນາະ ໃນຄອນ ENHYPEN Manifesto in Bangkok ກະຊິເປັນປະມານນີ້ ກະຢາກຝາກເຖິງທຸກຄົນທີ່ຕິ່ງຢູ່ ຫຼືວ່າບໍ່ຈຳເປັນຈະເປັນຕິ່ງເກົາຫຼີກໍໄດ້ ເປັນຕິ່ງສິນລະປິນ ຫຼືວ່າ ມີສິນລະປິນຄົນໂປດ ມີສິນລະປິນຄົນໂປດ ຫຼືວ່າມັກສິ່ງໃດສິ່ງໜຶ່ງທີ່ເປັນແບບທີ່ຕົວເອງມັກຫັ້ນນະ ແບບຄັນມີໂອກາດກໍຢາກໃຫ້ໄປເຮັດໃນສິ່ງທີ່ຕົວເອງມັກ ແບບບໍ່ຕ້ອງຢ້ານ ບໍ່ຕ້ອງຫຍັງເລີຍ ນີ້ແຫຼະ ຖ້າວ່າເຮົາມັກໃນສິ່ງດຽວກັນນີ້ ມັນກໍເນຍ ວົນມາເຈີກັນ ຢູ່ດີກໍແບບມາຮູ້ຈັກກັນແບບງົງໆ ຢ່າງນີ້ ຄິດຊະວ່າໄປເອົາກຳລັງໃຈກັບມາເຮັດ ໃນການເຮັດວຽກ ແລ້ວກໍຫາເງິນໄປຫາເຂົາເຈົ້າອີກ ແລ້ວກໍວົນໄປວົນມາ ວົນໄປວົນມາ ໄມ່ ລະສັງຄົມທີ່ວ່າມັກອີ່ຫຍັງດຽວກັນນະ ແນ່ນອນວ່າແບບມັນດີ ມັນຊັບພອດກັນນະ ມັນດີ ມັນຄ້າຍໆແບບເປັນເຊຟໂຊນ ໃຊ່ ແບບເຮົາກໍຄືແບບເຮົາກຳລັງຄຽດຢູ່ ແບບ ເຮົາທີ່ເຂົ້າໃຈ ແມ່ນ ມີແຕ່ຄົນ ແມ່ນແຕ່ພວກເຮົາອີ່ຫຼີທີ່ເຂົ້າໃຈກັນນະ ຄືແບບ ຫັ້ນແຫຼະ ຄັນມີໂອກາດກໍແບບຢາກໃຫ້ລອງໄປ ເອົາແທ້ໄປຄອນມາອີກແບບ 10 ປີ 20 ປີ ມັນກໍຍັງແບບສາມາດກັບມາເວົ້າເລື່ອງເກົ່າແບບໄດ້ຕອນນີ້ ອັນນີ້ຜ່ານມາເປັນທິດລະ ມື້ນີ້ກໍເປັນວັນທິດ ພໍດີຄົບອາທິດໜຶ່ງ ຍັງແບບ ມີແວວວ່າຈະເວົ້າໄປຮອດອີກຂ້າງໜ້າ ຕອນເນຍ ຕອນ ຈະເວົ້າອີ່ຫຼີຈົນກວ່າແບບຈະໄປຄອນອີກຮອບໜຶ່ງ ກູບິດກູໂຮມັ້ງ 8 ໂມງນີ້ນະ ຟີລແບບຍັງຟູຟີລຢູ່ຮອດທຸກມື້ນີ້ ກະຫັ້ນແຫຼະທຸກຄົນ ຖ້າມີໂອກາດກະໃຫ້ໄປເຖາະ ພວກເຮົາເປັນກຳລັງໃຈໃຫ້ທຸກຄົນທີ່ແບບກຳລັງແບບຢາກໄປຄອນ ຫຼືວ່າແບບເກັບເງິນໄປຄອນ ເອົາຈິງກະເອົາເທົ່າທີ່ຕົວເອງໄຫວ ໄປໄດ້ສ່ຳໃດກະເອົາສ່ຳຫັ້ນກ່ອນ ດີກວ່າເຮົາບໍ່ໄດ້ໄປ ຄືແຕ່ວ່າດີກວ່າເຮົາບໍ່ໄດ້ໄປ ແມ່ນ ຖ້າຖືກຜູ້ຈັດຮຽນແລ້ວຄ່ອຍຄິດອີກ ຖ້າຖືກຜູ້ຈັດຮຽນຄ່ອຍຄິດອີກ ບໍ່ໃຫ້ເຂົາເຈົ້າເອົາປຽບເຮົາ ລນຊ ໂອເຄ ໄມ່ ເອົາດີ ຮູ້ສຶກວ່າການໄປຄອນຫຼາຍຄົນຫັ້ນນະ ມັນຄ່ອນຂ້າງທີ່ຈະຍິ່ງໃຫຍ່ ແຮ່ງແບບວ່າໄປຄອນເກົາຫຼີ ມັນເປັນອີ່ຫຍັງທີ່ຄ່ອນຂ້າງທີ່ຈະໄກໂຕຫັ້ນນະ ແລ້ວແບບແຮ່ງຕ່າງປະເທດນຳ ຮູ້ສຶກວ່າແບບທຸກຄົນແບບມັນກໍຄິດວ່າຍາກຫັ້ນແຫຼະ ເພາະວ່າອັນນີ້ຕອນແລກກໍຄິດວ່າຍາກ ເພາະວ່າແບບມັນບໍ່ເຄີຍຫັ້ນແຫຼະເນາະ ດ້ວຍຄວາມວ່າບໍ່ເຄີຍ ແຕ່ວ່າຮູ້ສຶກວ່າແບບທຸກຢ່າງມັນມີລະບົບຂອງມັນອະ ມັນງ່າຍຢູ່ ມັນບໍ່ໄດ້ຍາກຂະໜາດນັ້ນ ແຄ່ແບບວ່າຢູ່ໄດ້ບັດ ບັດກໍບໍ່ໄດ້ກົດຍາກຊ້ຳຫັ້ນນະ ຕ້ອງທຳຄວາມເຂົ້າໃຈ ບໍ່ຍາກ ໃຊ່ ມັນແຄ່ລະຂໍ້ມູນອີ່ຫຍັງ ມັນບໍ່ໄດ້ຍາກອີ່ຫຍັງຂະໜາດນັ້ນນະ identity ຖືກຕ້ອງ ກໍ ໂອ້ ໄປໄດ້ແລ້ວ ຖ້າວ່າຜູ້ໃດມັກຄລິບນີ້ ຢ່າລືມກົດໄລກົດແຊນະ ຄລິບນີ້ ກົດໄລກົດແຊ Subscribe ໃຫ້ດ້ວຍນະ ຖ້າວ່າມີຄຳຖາມອີ່ຫຍັງກະລອງຄອມເມັນໄວ້ ຖ້າເຮົາມີໂອກາດ ບາງທີເຮົາອາດຈະມາເຮັດຄລິບຕອບກໍໄດ້ ອາດຈະມີຄລິບຕອບຄຳຖາມທີ່ແບບວ່າ ຄລິບຕອບຄຳຖາມທີ່ແບບກ່ຽວກັບການໄປຄອນບໍ ຜູ້ໃດຢາກຮູ້ກ່ຽວກັບອີ່ຫຍັງ ຄອມເມັນໄວ້ເລີຍ ແລ້ວບັດນັ້ນເຮົາຊິນຳໄປອ່ານ ໃຜຢາກຮູ້ອັນອີ່ຫຍັງ ຂໍ້ມູນອີ່ຫຍັງກ່ຽວກັບຕິ່ງ ໃຊ່ ຄອມເມັນເລີຍ ແລ້ວເຮົາຈະແບບມາເຮັດຄລິບຕອບ ຄັນຕອບໄດ້ກໍຈະຕອບ ຢາກຕອບມາກຕອນນີ້ ເພາະວ່າແບບຢາກໃຫ້ທຸກຄົນແບບ ໄດ້ໄປ ທີ່ແບບບໍ່ຮູ້ໄດ້ໄປອີກ ມັນດີ ມັນດີ ໂອເຄ ສຳລັບ ກ່ຽວກັບຄອນເທັນອັນນີ້ນີ້ແມ່ ຄອນເທັນຕິ່ງເກົາຫຼີທີ່ເຮົາກຳລັງຈະເຮັດນີ້ນະ ອາດຈະມີໃນອະນາຄົດ ອາດຈະມີໃນອະນາຄົດ ອາດຈະເປີດເປັນຊ່ອງໃໝ່ກໍໄດ້ ເຮົາກໍບໍ່ຮູ້ເນາະ ເປັນເລື່ອງຂອງອະນາຄົດ ອັນນີ້ກຳລັງວາງແຜນຢູ່ ໂອເຄ ຝາກຕິດຕາມພວກເຮົາທຸກຄົນ ENGENE ລາວແດ່ເດີ ຝາກ IG ບໍ່ ດຽວຊິຖິ້ມ IG ໄວ້ໃຫ້ຢູ່ນີ້ ຖ້າຕິດຕາມ ເຮົາອາດຈະຖິ້ມຄອນເທັນ TikTok ບໍ ຫຼືວ່າຢູ່ໃນ IG ອາດຈະມີວິດີໂອກ່ຽວກັບຄອນອີ່ຫຍັງ ເຮົາກໍໄປລົງຢູ່ຫັ້ນເນາະ ຝາກທຸກຄົນຕິດຕາມເດີ ກະບາຍບາຍ ຄລິບນີ້ແລ້ວເຈີກັນໃໝ່ ດຽວຊິຖ້າຕອບຄຳຖາມ ອັນຍອງ ຕ້ອງຫັນກ້ອງບໍ່?